ສະບາຍດີທ່ານຜູ້ຊົມທຸກໆທ່ານທີ່ເຄົາລົບ. ພວກຂ້າພະເຈົ້າ, ທີມງານ ແລະ ຄະນະຈັດທຳລາຍການເບິ່ງບັນຫາດ້ວຍປັນຍາ ມີຄວາມພາກພູມໃຈຢ່າງຍິ່ງທີ່ສາມາດອອກອາກາດອອນລາຍເປັນເທື່ອທຳອິດ ໂດຍຜ່ານ Google Hangout on Air. ມື້ນີ້ແມ່ນວັນອາທິດທີ 29 ມີນາ 2015 ເວລາ 15 ໂມງທີ່ຢູໂຣບ, ຊຶ່ງກົງກັບເວລາ 8 ໂມງທີ່ປະເທດລາວ. ຈຸດປະສົງຂອງລາຍການຂອງພວກເຮົາແມ່ນຢາກໃຫ້ທ່ານຜູ້ຊົມໄດ້ໃຊ້ສະຕິປັນຍາຂອງຕົນເອງຢ່າງເປັນເອກະລາດ ແລ້ວຕັດສິນໃຈວ່າ ອັນໃດຖືກ, ອັນໃດຜິດ, ອັນໃດມີຄວາມຊອບທຳ ແລະ ອັນໃດບໍ່ມີຄວາມຍຸຕິທຳ. ຄະນະຈັດທຳລາຍການ ແລະ ທີມງານຂອງພວກເຮົາຈະພະຍາຍາມຊອກເອົາປະເດັນ ແລະ ບັນຫາທີ່ມີການກ່ຽວຂ້ອງກັບສັງຄົມຂອງລາວມາອະທິບາຍ, ສົນທະນາ ດ້ວຍວິທີການສົມທຽບ, ດ້ວຍການສັງເກດການ ແລະ ອີງໃສ່ຂໍ້ມູນທາງວິຊາການ ແລ້ວສະຫຼຸບຫາທາງອອກ ແລະ ວິທີການແກ້ໄຂທີ່ດີທີ່ສຸດ. ດັ່ງນັ້ນ, ລາຍການນີ້ຈຶ່ງຖືກຮຽກວ່າ ເບິ່ງບັນຫາດ້ວຍປັນຍາ. ຄຸນລັກສະນະຂອງລາຍການຂອງພວກເຮົາແມ່ນ ໜຶ່ງ ນຳສະເໜີປະເດັນທີ່ສຳຄັນ ແລະ ວິເຄາະບັນຫາໂດຍອີງໃສ່ຂໍ້ມູນ ແລະ ການສັງເກດການທີ່ຊັດເຈນ ແລະ ຖືກຕ້ອງ. ສອງ ເປີດໂອກາດໃຫ້ແຂກທີ່ຖືກເຊີນ ແລະ ທ່ານຜູ້ຊົມໄດ້ສົນທະນາ ແລະ ແລກປ່ຽນຄວາມຄິດຄວາມເຫັນເຊິ່ງກັນແລະກັນ ກ່ຽວກັບປະເດັນ ແລະ ບັນຫາດັ່ງກ່າວ. ສາມ ສະເໜີທາງອອກ ແລະ ການແກ້ໄຂບາງຢ່າງທີ່ອາດສາມາດເປັນໄປໄດ້ຢູ່ໃນສັງຄົມຂອງຄົນລາວເຮົາ. ຄະນະຈັດທຳລາຍການໃນມື້ນີ້ປະກອບມີ ໜຶ່ງ ຂ້າພະເຈົ້າ ຍອງສັກ ພູນສະຫວັນ, ສອງ ທ່ານ ດວງປັນຍາ, ສາມ ທ່ານ ສຸວັດ ທອງສະຫວັດ, ສີ່ ທ່ານ ສົມສັກ ຈ້ອຍສາຍຄຳ. ພ້ອມກັນນີ້, ພວກຂ້າພະເຈົ້າກໍໄດ້ເຊີນແຂກຜູ້ສຳຄັນອີກທ່ານໜຶ່ງເຂົ້າມາຮ່ວມສົນທະນານຳພວກເຮົາ, ນັ້ນກໍຄືທ່ານນາງ ດຣ. ບຸນທອນ ຈັນທະລາວົງ ວີເຊີ ຊຶ່ງເປັນປະທານຂອງພັນທະມິດເພື່ອປະຊາທິປະໄຕໃນລາວ ໃນທົ່ວໂລກ. ນອກຈາກນີ້ແລ້ວ, ທາງທີມງານຂອງພວກເຮົາກໍຢາກຂໍເຊີນທຸກໆທ່ານ ຜູ້ຊຶ່ງມີຄວາມສົນໃຈໃນປະເດັນ, ໃນບັນຫາ ແລະ ວິທີການແກ້ໄຂ ເຂົ້າມາຮັບຊົມ, ມາໃຫ້ຄວາມຄິດຄວາມເຫັນ ແລະ ສົນທະນານຳທີມງານຂອງພວກເຮົາ. ປັດຈຸບັນທ່ານສາມາດຊົມລາຍການຂອງພວກເຮົາໄດ້ໂດຍຜ່ານທາງ YouTube, Google Plus, Facebook ແລະ ເວັບໄຊຕ່າງໆ ທີ່ວ່າພວກເຮົາໄດ້ເອົາໄປຕິດຕັ້ງໃສ່, ໂດຍສະເພາະແມ່ນເວັບໄຊຂອງພັນທະມິດເພື່ອປະຊາທິປະໄຕໃນລາວ. ດ້ວຍວິທີການຂຽນຊື່ວ່າ ເບິ່ງບັນຫາດ້ວຍປັນຍາ ແລະ ພາສາອັງກິດຂຽນ Monthly Discussion. ຖ້າທ່ານໃດບໍ່ສາມາດຂຽນພາສາລາວໃນຄອມພິວເຕີໄດ້, ກໍສາມາດຂຽນແຕ່ພາສາສາກົນ Monthly Discussion ແລ້ວໃຫ້ທ່ານບີບເອົາ ເບິ່ງບັນຫາດ້ວຍປັນຍາ. ຖ້າວ່າຢູ່ໃນຄອມພິວເຕີຂອງທ່ານ ຂຽນພາສາລາວໄດ້ ກໍສາມາດກົດຂຽນເບິ່ງບັນຫາດ້ວຍປັນຍາເຂົ້າໄປໂລດ, ແລ້ວທ່ານກໍຈະສາມາດເຫັນ YouTube ຂອງພວກເຮົາ. ຖ້າທ່ານໃດຫາກມີ account ຢູ່ Google ທ່ານສາມາດປະກອບສ່ວນອອກຄວາມຄິດຄວາມເຫັນ, ການຂຽນຄວາມເຫັນຂອງຕົວເອງໃສ່ຢູ່ YouTube ຫຼືວ່າຢູ່ Google Plus. ຖ້າທ່ານໃດບໍ່ມີ Google ຢູ່, ບໍ່ມີ account ຢູ່ໃນ Google, ທ່ານສາມາດຮັບຊົມໄດ້ຊື່ໆ, ບໍ່ສາມາດປະກອບຄວາມຄິດຄວາມເຫັນໄດ້. ຖ້າທ່ານໃດຫາກຢາກເຂົ້າມາເປັນແຂກສົນທະນານຳພວກເຮົາໃນເວທີ, ກະລຸນາຕິດຕໍ່ກັບທີມງານຂອງພວກເຮົາກ່ອນລາຍການຈະຖືກສົ່ງອອກອາກາດ. ທີມງານຂອງພວກເຮົາຍິນດີຮັບເອົາຄຳແນະນຳ, ຄຳຕິຕຽນ ແລະ ຂໍ້ຂ້ອງໃຈຕ່າງໆຂອງທ່ານຜູ້ຊົມ. ເຮັດແນວໃດເພື່ອພັດທະນາລາຍການຂອງພວກເຮົາໃຫ້ດີຂຶ້ນໄປເລື້ອຍໆ? ປາສະຈາກການປະກອບສ່ວນຂອງທ່ານຜູ້ຊົມແລ້ວ, ລາຍການຂອງພວກເຮົາກໍຈະບໍ່ສາມາດບໍລິການຮັບໃຊ້ທ່ານຜູ້ຊົມໄດ້ຢ່າງມີປະສິດທິຜົນ ແລະ ເຕັມເມັດເຕັມໜ່ວຍ. ຕໍ່ໄປຂໍເຊີນທ່ານ ດວງປັນຍາ ມາມີຄວາມຄິດຄວາມເຫັນ. ຂໍເຊີນ. ສະບາຍດີທ່ານຍິງທ່ານຊາຍ ທ່ານຜູ້ຟັງທັງຫຼາຍ. ມື້ນີ້ຟ້າສະຫວ່າງແຈ້ງ ສ່ອງແສງບົວລະພາພຸ້ນເດີ. ດວງຈຳປີຈຳປາ ໄຂ່ກີບບານເຕັມບ້ານ, ທັງບົວຫຼວງບົວນ້ອຍ ກໍເບີຍບານເຕັມທົ່ງ, ຝູງໝູແມງພູເຜິ້ງ ບິນບ້າງຫາລະອອງແທ້ແລ້ວ. ມື້ນີ້ແມ່ນເລີດລ້ຳ ມື້ປະເສີດວັນດີ, ເຮົາຈຶ່ງມີເວລາພົບກັນວັນນີ້. ໂອກາດດີຍາມໄດ້ ໄຂວາຈາຕ້ານກ່າວ, ຖາມຂ່າວໆ ພີ່ນ້ອງສະບາຍບ້າງ ຢູ່ເຢັນບໍ່ເດ? ດຽວນີ້ໂລກາກວ້າງສັບສົນກົນລະຫົນ, ບໍ່ຈັກສັດຈັກຄົນແຂ່ງຂັນກັນວາຍວຸ້ນ. ໂຕໃດມີແຮງສູ້ກໍເດີນໄປໄດ້ງ່າຍ, ໂຕໃດອິດອ່ອນລ້າ ປັນຍາປູ້ນຳກົ້ນເຂົາບໍ່ທັນແທ້ແລ້ວ. ຂ້າພະເຈົ້າຊື່ ດວງປັນຍາ ຂໍກ່າວຄຳອົບຮົມເຄົາລົບນອບນ້ອມມາຍັງທຸກໆທ່ານ, ຄູບາອາຈານ, ນັກປາດບັນດິດ, ຜູ້ຊົງຄຸນວຸດທິທັງຫຼາຍ. ມື້ນີ້ລາຍການເບິ່ງບັນຫາດ້ວຍປັນຍາໄດ້ມາກົດບັນດາທ່ານ ໂດຍຜ່ານຄວາມພະຍາຍາມ ແລະ ຄວາມຕັ້ງໃຈຂອງຄະນະຈັດທຳລາຍການ. ດັ່ງນັ້ນ ພວກເຮົາຈຶ່ງເປັນຫວັງຢ່າງຍິ່ງວ່າ ລາຍການຂອງພວກເຮົາຈະໄດ້ນຳປະສິດທິຜົນມາສູ່ບັນດາທ່ານ, ສູ່ສັງຄົມລາວຂອງພວກເຮົາໃນອະນາຄົດແນ່ນອນ. ໂດຍຄວາມພະຍາຍາມຂອງທ່ານ ເຮືອງສັກ ພົງສະຫວັດ ເຊິ່ງຜູ້ທີ່ໄດ້ຮຽນຈົບໃນຂະແໜງເຕັກນິກເພື່ອການສື່ສານມວນຊົນ, ວິທະຍຸໂທລະທັດ. ດັ່ງນັ້ນ ທ່ານໄດ້ພະຍາຍາມສ້າງ ແລະ ຊອກຫາເງື່ອນໄຂໃຫ້ພວກເຮົາໄດ້ມີລາຍການດັ່ງກ່າວນີ້ເກີດຂຶ້ນ. ຊັ້ນຂ້າພະເຈົ້າຄິດວ່າຄົງຈະໄດ້ຮັບການຮ່ວມໄມ້ຮ່ວມມືນຳບັນດາທ່ານ ກໍຄືທ່ານ ພຸດສະຫວັດ ໃນຕໍ່ໆໄປ. ທ່ານ ພຸດສະຫວັດ ຈະເປັນຜູ້ທີ່ຍົກບັນຫາຂຶ້ນມາ ແລ້ວພວກເຮົາຈະໄດ້ວິໄຈວິຈານກັນໃນຂັ້ນຕໍ່ໄປເນາະ. ສຳລັບຂ້າພະເຈົ້າແລ້ວ ກໍມີຄວາມພາກພູມໃຈເປັນຢ່າງຍິ່ງທີ່ໄດ້ມາປະກອບສ່ວນໃນລາຍການນີ້. ແລ້ວສຳລັບຕົນເອງແລ້ວກໍ ອະດີດກໍເປັນເດັກວັດປົກກະຕິທຳມະດາຄືຄົນທົ່ວໄປເນາະ. ຊັ້ນດັ່ງນັ້ນ ຂ້າພະເຈົ້າກໍມີຄວາມເຫຼື້ອມໃສເປັນຢ່າງຍິ່ງໃນຄວາມຖືກຕ້ອງ, ໃນຄວາມຍຸຕິທຳ ແລະ ກໍມີຄວາມເຫຼື້ອມໃສເປັນຢ່າງຍິ່ງໃນການທີ່ຢາກເຮັດໃຫ້ສັງຄົມລາວຂອງພວກເຮົາມີບາດກ້າວໃນຫຼາຍໆດ້ານເນາະ. ສຳລັບມື້ນີ້ ຂ້າພະເຈົ້າຈະນຳພາທ່ານ ແລະ ຈະຊວນຄິດຊວນຄຸຍກັບທ່ານກ່ຽວກັບມອງບັນຫາດ້ວຍປັນຍາ. ຂ້າພະເຈົ້າໄດ້ຂຽນຄຳກອນໄວ້ສັ້ນໆຕອນໜຶ່ງວ່າ ຄົນເກີດມາມີບັນຫາເປັນທຳມະດາ, ແຫງນຄໍຂຶ້ນຟ້າບັນຫາມາກມາຍ, ມີບັນຫາຢ່າໜີບັນຫາ, ຫາກໃຊ້ປັນຍາບໍ່ຍາກດອກນາ. ອັນນີ້ແມ່ນຄຳກອນປະຈຳໃຈຂອງຂ້າພະເຈົ້າເນາະ. ແລ້ວຄັນວ່າຄຳສັບທີ່ວ່າ ຫາກມີປັນຍາບໍ່ຍາກດອກນາ, ຈະຕ້ອງໄດ້ມີຄຳເວົ້າຕໍ່ໄປວ່າ ເຮົາມີປັນຍາແລ້ວບໍ່? ຊັ້ນໝາຍຄວາມວ່າ ຖ້າຫາກວ່າໃຊ້ປັນຍາບໍ່ຍາກດອກນາ, ແຕ່ວ່າຖ້າເຮົາບໍ່ມີປັນຍາແລ້ວ ເຮົາຈະເອົາຫຍັງມາສູ້? ເຮົາຈະເອົາຫຍັງມາຄິດ? ດັ່ງນີ້ແຫຼະ ຂ້າພະເຈົ້າໃນມື້ນີ້ຂໍປະກອບສ່ວນທ່ານບາງເລັກນ້ອຍ ກ່ຽວກັບວິທີຊອກຫາປັນຍາ ໂດຍຜ່ານ ຫຼືວ່າໃນແນວທາງຂອງສາສະໜາພຸດ. ຂ້າພະເຈົ້າຄິດວ່າບັນດາທ່ານຄົງຈະເຄີຍ ຜູ້ຮູ້ຜູ້ຫຼັກກໍຄົງຈະມີຫຼາຍໆທາງ ຫຼາຍໆທິດທີ່ສະແຫວງຫາປັນຍາ. ຊັ້ນ ຂ້າພະເຈົ້າຂໍອະນຸຍາດອະທິບາຍໜ້ອຍໜຶ່ງ ເພື່ອເປັນເສັ້ນທາງໃຫ້ແກ່ພວກເຮົາໃນແນວທາງຂອງພຸດທະສາສະໜາເນາະ, ເພາະວ່າຂ້າພະເຈົ້າກໍເຄີຍເປັນເດັກວັດມາ ກໍຮູ້ໃນເລື່ອງນີ້. ຊັ້ນຂໍອະນຸຍາດອະທິບາຍບັນດາທ່ານ. ທ່ານຄົງຈະເຄີຍໄດ້ຍິນຕະຫຼອດວ່າ ທານ, ສິນ, ສະມາທິ, ປັນຍາ, ບາລະມີ. ຊັ້ນພະພຸດທະເຈົ້າເພິ່ນໄດ້ກ່າວຄຳນີ້ສັ່ງສອນພວກເຮົາ. ຄຳສັບວ່າທານ ໃນທົ່ວໆໄປຄົນທັງຫຼາຍຈະເຂົ້າໃຈພຽງວ່າການມອບ ຫຼືວ່າບໍລິຈາກສິ່ງຂອງ ເປັນວັດຖຸປັດໄຈ, ເຄື່ອງອຸປະໂພກບໍລິໂພກ ໃຫ້ແກ່ນັກບວດ, ຄູບາອາຈານ, ຜູ້ຊົງຄຸນວຸດທິ, ໃຫ້ແກ່ຜູ້ທີ່ດ້ອຍໂອກາດ, ໃຫ້ແກ່ຜູ້ທີ່ເສຍອົງຄະພະສົງ ຫຼືໃຫ້ສັງຄົມ. ອັນນີ້ກໍແມ່ນການທານ. ການທານແບບນີ້ໝາຍຄວາມວ່າແມ່ນເລື່ອງປັດໄຈ, ປັດໄຈຍະ, ປັດໄຈຍັງເນາະ, ສຸຂັງພະລັງ. ອັນນີ້ໝາຍຄວາມວ່າເຮົາໄດ້ບໍລິຈາກສິ່ງນີ້, ອັນນີ້ກໍແມ່ນການທຳດີຢ່າງໜຶ່ງ. ແຕ່ເນື້ອແທ້ຂອງການທານນັ້ນ ແປແທ້ໆແມ່ນການປ່ອຍວາງເນາະ, ການປ່ອຍວາງ, ການເອົາອອກ, ການກຳຈັດ. ຊັ້ນຈັ່ງຊີ້ນີ້ ຢູ່ໃນຄົນຂອງເຮົາທຸກໆຄົນນີ້ ຈະມີສິ່ງໜຶ່ງຕິດໂຕມາ, ນັ້ນກໍຄືຄວາມໂລບ, ຄວາມໂກດ, ຄວາມຫຼົງນັ້ນເອງ. ນອກຈາກການທານໃຫ້ຊັບສິນສິ່ງຂອງທີ່ເວົ້າມາແລ້ວ, ພະພຸດທະເຈົ້າເພິ່ນຍັງຢາກໃຫ້ສັດໃນໂລກນີ້ຈົ່ງປະລະສິ່ງຄວາມໂລບ, ຄວາມໂກດ, ຄວາມຫຼົງນີ້ອອກໄປໃນຮ່າງກາຍຂອງເຮົາ. ເມື່ອເຮົາຫາກມີການປະຕິບັດຢ່າງນີ້ແລ້ວ, ເຮົາສາມາດເອົາສິ່ງດີໆໃໝ່ໆຂຶ້ນມາແທນຄວາມໂລບ, ຄວາມໂກດ, ຄວາມຫຼົງນັ້ນ, ແລ້ວເຮົາກໍສາມາດມີປັນຍາໄດ້ເນາະ. ອັນນີ້ໝາຍຄວາມວ່າແມ່ນບາດກ້າວຂັ້ນທຳອິດຂອງການຊອກຫາປັນຍາ. ຫຼັງຈາກເຮົາປະຕິບັດໃນການທຳທານໄດ້ດີແລ້ວ, ເພື່ອບໍ່ຢາກໃຫ້ກັບຄືນໄປຫາບ່ອນເກົ່າ, ຈຳເປັນຈະຕ້ອງໄດ້ມີຂໍ້ຜູກມັດອັນໜຶ່ງ ເພື່ອວ່າເປັນຂໍ້ບັງຄັບໃຫ້ເຮົານັ້ນຢູ່ໃນທີ່ດີ. ນັ້ນກໍຄືການຖືສິນ. ສິນທີ່ເຄີຍເວົ້າມານີ້ ທີ່ເຄີຍໄດ້ຍິນຜ່ານໆມາຫຼາຍ ສ່ວນຫຼາຍກໍແມ່ນສິນຫ້າ ສິນແປດນັ້ນເອງ. ແລ້ວທຸກໆທ່ານຜູ້ທີ່ເປັນຖືສາສະໜາພຸດກໍຄົງຈະເຂົ້າໃຈໄດ້ໃນເລື່ອງນີ້. ແລ້ວສຳລັບລາຍການເບິ່ງບັນຫາດ້ວຍປັນຍານີ້ ເຮົາຈະອາໄສເລື່ອງການເວົ້າການວ່າ, ການຂີດການຂຽນ ເປັນຕົ້ນ ເປັນສ່ວນມາກສ່ວນໜັກ. ຊັ້ນຈະແຕະຕ້ອງເຖິງຂໍ້ທີ່ເວົ້າວ່າ ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ແລ້ວຊັ້ນຂໍໃຫ້ທຸກທ່ານທຸກໆຄົນຈົ່ງໃຊ້ຄຳເວົ້າວາຈາອອກມາ ໂດຍໄດ້ຮັບການກັ່ນຕອງຮິ່ນຕອງ ແລ້ວບໍ່ມີອຸປະສັກ ບໍ່ມີຜົນຮ້າຍໃຫ້ແກ່ຄົນອື່ນ, ບໍ່ຕົວະບໍ່ຕົ້ມ. ອັນນີ້ແມ່ນກ່ຽວກັບຂໍ້ນີ້. ຊັ້ນໝາຍຄວາມວ່າກໍເປັນຈຸດໜັກເນາະ. ຊັ້ນແຕ່ວ່າຂໍ້ອື່ນໆໃນຫ້າຂໍ້ ຫຼື ໃນແປດຂໍ້ກໍສຳຄັນຄືກັນ. ອັນນີ້ຂ້າພະເຈົ້າຢາກຍົກບັນຫາວ່າທານ ແລະ ສິນ. ເຮົາອາດຈະມີສອງຂໍ້ແລ້ວ, ໝາຍຄວາມວ່າເຮົາຫັ້ນກໍເປັນຄົນດີແລ້ວ, ເປັນຄົນປະເສີດແລ້ວ, ສົມຄວນແລ້ວ, ຊັ້ນຊະເປັນຄົນບໍລິສຸດ. ຄັນເມື່ອເຮົາເປັນຄົນບໍລິສຸດແລ້ວ, ຈະນັ່ງ ຈະເດີນ ຈະນອນ, ເຮົາກໍມີຄວາມເປັນຄົນບໍລິສຸດ. ແລ້ວຖ້າເຮົາຢາກມີປັນຍາ, ເຮົາຈະຕ້ອງໄດ້ມີສະມາທິ. ການສະມາທິກໍໝາຍຄວາມວ່າການສຶກສາບັນຫານັ້ນເອງ. ເຮົາອາດຈະເອົາໂຕຂອງເຮົາ, ເອົາຈິດໃຈຂອງເຮົາ, ເອົາຈິດຂອງເຮົາໄປສຸມໃສ່ຈຸດບັນຫາທີ່ເຮົາຈະຕັ້ງຂຶ້ນມາ ຫຼື ບັນຫາກຳລັງປະເຊີນຢູ່ໃນນັ້ນ. ແລ້ວເຮົາຈະຮູ້ທີ່ມາທີ່ໄປ ບໍ່ເກີດຂອງບັນຫາ. ພະພຸດທະເຈົ້າໄດ້ຊົງຖະໜັດວ່າ ຄົນເຮົາ ຄັນມີຄວາມທຸກນັ້ນ ເຮົາຈະຕ້ອງດັບທຸກດ້ວຍຕົ້ນເຫດເນາະ. ຄັນເຮົາດັບທຸກດ້ວຍຕົ້ນເຫດນັ້ນ ແລ້ວມັນຈະຢັ້ງຢືນ ແລະ ມັນຈະຍາວນານ. ແຕ່ເມື່ອໃດເຮົາຫາກມາດັບທຸກຢູ່ປາຍເຫດ ມັນຈະບໍ່ຢັ້ງຢືນ ແລະ ບໍ່ຍາວນານ. ອັນນັ້ນແມ່ນພະພຸດທະເຈົ້າໄດ້ສັ່ງສອນເຮົາຄືຈັ່ງຊັ້ນ. ທີ່ການເບິ່ງບັນຫາດ້ວຍປັນຍານີ້ກໍຢາກຊັກຊວນບັນດາທ່ານນັ້ນມາເຕົ້າໂຮມປັນຍານຳກັນ ເພື່ອວ່າເຮັດແນວໃດເອົາສະຕິປັນຍາຂອງທ່ານມາບວກກັບຜູ້ອື່ນໆ ແລ້ວມາແລກປ່ຽນນຳກັນ. ອັນນັ້ນແມ່ນພວກເຮົາຈະໄດ້ປັນຍາທີ່ໃຊ້ເວລາໜ້ອຍທີ່ສຸດ ແລະ ມີຄຸນນະພາບທີ່ສຸດ. ເພາະວ່າການຊອກຫາປັນຍານັ້ນ ບາງທ່ານບາງຄົນຈະໃຊ້ເວລາເປັນ 9 ປີ 10 ປີ 5 ປີ 2 ປີ 3 ປີ. ອັນນັ້ນແມ່ນການສຶກສາເນາະ, ນັ້ນແມ່ນການສຶກສາ. ຄັນວ່າການສຶກສາແລ້ວຫັ້ນ ມັນເຮັດໃຫ້ເຮົາສາມາດເຫັນບັນຫາທີ່ມາທີ່ໄປຂອງມັນ ແລ້ວຈະມີວິທີແກ້ໄຂບັນຫາ. ອັນນັ້ນແຫຼະ ຕອນນີ້ແຫຼະກັບປັນຍາເກີດ. ອັນນີ້ນີ້ແຫຼະສິ່ງທີ່ເຮົາກຳລັງຊອກຫາມັນເນາະ. ອັນນີ້ແມ່ນອັນທີ່ຂ້າພະເຈົ້າຢາກລົມເລື່ອງວິທີຊອກຫາປັນຍາເນາະ. ປັນຍານີ້ເກີດໄດ້ໃນເມື່ອພວກເຮົາຕັ້ງໃຈໃນການຄົ້ນຄວ້າ ແລະ ຊອກຫາມັນ. ແຕ່ວ່າພຸດທະເຈົ້າຍັງ ທາງສາສະໜາພຸດຍັງເຕືອນພວກເຮົາອີກວ່າ ຫຼັງຈາກເຮົາມີປັນຍາແລ້ວ ເຮົາສາມາດແກ້ໄຂບັນຫາໄດ້ດີ, ຈະມີຜົນງານດີ, ຈະເປັນຄົນທີ່ດີ, ຈະມີທີ່ນັບຖືຈາກສັງຄົມ. ນັ້ນເຂົາຮ້ອງວ່າມີບາລະມີ. ຄັນເມື່ອເຮົາມີບາລະມີແລ້ວ ເພິ່ນຍັງຕັກເຕືອນອີກວ່າ ພະພຸດທະເຈົ້າຍັງຕັກເຕືອນ ຫຼື ພະສົງຍັງຕັກເຕືອນອີກວ່າ ຢ່າຫຼົງຕົນ ຢ່າຫຼົງກົນ. ໝາຍຄວາມວ່າ ຢ່າເປັນຄົນລືມຕົວ, ຢ່າເປັນງົວລືມກຽນ, ຢ່າເປັນທຽນລືມແສງສະຫວ່າງ. ຊັ້ນຄົນສ່ວນຫຼາຍນັ້ນ ເມື່ອໄດ້ມີຍົດຖາບັນດາສັກ, ມີນານາມປ່ຽນໃໝ່ຈາກທ້າວ ກ ນາງ ຂ ເປັນທ່ານ ກ ນາງ ທ່ານ ຂ ເປັນນາຍພົນນາຍພັນ, ເປັນສະຫາຍ, ເປັນລັດຖະມົນຕີ, ເປັນນາຍົກ. ເມື່ອນັ້ນແລ້ວ ລືມຕົວເອງວ່າຕົນເອງແມ່ນໃຜ, ລືມທີ່ມາຂອງຕົວເອງ. ຄັນວ່າເມື່ອຫາກວ່າເຮົາລືມທີ່ມາຂອງຕົວເອງແລ້ວ ເປັນການທຳບາບຢ່າງຍິ່ງ. ດັ່ງນັ້ນ ຈົ່ງຫັນຄືນໄປຫາບ່ອນວ່າເມດຕາກະລຸນາ, ຫັນໄປຫາບ່ອນທຳທານ ແລ້ວປັນຍາຈຶ່ງຈະເກີດມາຕະຫຼອດເນາະ. ອັນນີ້ແມ່ນການອະທິບາຍທຳ ຫຼືວ່າການເບິ່ງມອງບັນຫາດ້ວຍປັນຍາຈາກທາງສາສະໜາພຸດ ກໍມີພຽງ ກໍຄ້າຍຄືຈັ່ງຊັ້ນ. ແນ່ນອນວ່າອາດຈະມີຫຼວງຫຼາຍກວ່ານີ້ ແຕ່ວ່າຂ້າພະເຈົ້າກໍໄດ້ພະຍາຍາມຊອກຫາຂໍ້ມູນມາເພີ່ມເຕີມອີກໃນຕໍ່ໜ້າເນາະ. ຂ້າພະເຈົ້າຄິດວ່າການມອງບັນຫາແບບສາສະໜາພຸດນີ້ກໍຄົງຈະເປັນທາງເລືອກທາງໜຶ່ງສຳລັບທ່ານ. ນັ້ນຂ້າພະເຈົ້າກໍຈົບພຽງເທົ່ານີ້ສາກ່ອນ ແລ້ວຍັງຈະມາປະກອບສ່ວນທ່ານອີກ. ນັ້ນຂໍມອບລາຍການນີ້ຕໍ່ໄປໃຫ້ທາງຜູ້ຈັດການທາງລາຍການເນາະ. ຂໍເຊີນ. ຖືວ່າເປັນໂອກາດດີທີ່ສຸດ. ຂ້າພະເຈົ້າຢາກຂໍເວົ້າວ່າ ເລື່ອງແຮງເອົ້າອ່ອນແອນີ້ ມັນດີຢູ່ບ່ອນໃຫ້ເຮົານີ້ແມ່ນ ໜຶ່ງແມ່ນບໍ່ໄດ້ຈ່າຍ, ອັນສອງມາເຮົາສາມາດຖາມຕອບກັນໄດ້ທົ່ວ ບໍ່ວ່າໃຜຈະຢູ່ໃສກໍຢ່າ, ຜູ້ໃດມີສະມາດໂຟນ ສະມາດໂຟນກໍສາມາດຖ່າຍທອດເຂົ້າມາໄດ້ ມາອອກຢູ່ນີ້ ແລ້ວເຮົາກໍສາມາດຕິດຕໍ່ກັນໄດ້ທົ່ວໂລກ ແລ້ວກໍສາມາດໂອ້ລົມກັນໄດ້ໃນທົ່ວໂລກ. ອັນນີ້ເລື່ອງເຕັກນິກທີ່ວ່າເຮົາຕ້ອງໄດ້ໝູນໃຊ້ໃນຍຸກໃໝ່ນີ້ ເພື່ອໃຫ້ເຮົາ ຄົນເຮົາໃຫ້ເສີມຄວາມຮູ້ ຄວາມສາມາດໃນດ້ານເຕັກນິກ ກໍຄືວ່າເລື່ອງຄວາມຮູ້ທາງດ້ານການເມືອງ ທາງດ້ານສັງຄົມ ໂດຍເຮົາແລກປ່ຽນຄວາມຄິດຄວາມເຫັນຂອງເຊິ່ງກັນແລະກັນ ໃຫ້ພວກເຮົາເສີມຂະຫຍາຍແນວຄິດຂອງພວກເຮົາອອກໄປໃຫ້ຊຶ່ງກັນແລະກັນ. ອັນນັ້ນມັນເປັນໂອກາດດີ ແຕ່ວ່າມັນກໍຕິດຂັດບາງເລັກນ້ອຍ ກໍຖືວ່າບໍ່ເປັນຫຍັງ ເຮົາກໍຄ່ອຍປັບປຸງ ຄ່ອຍແກ້ໄຂໄປເນາະ. ອັນນີ້ຂ້າພະເຈົ້າ ອັນນີ້ທ່ານ ດອກເຕີ ບຸນທອນ ກໍໄດ້ເຂົ້າມາແລ້ວ. ອັນນີ້ຂ້າພະເຈົ້າກໍຂໍເວົ້າຄືນວ່າ ປະເດັນທີ່ພວກເຮົາຈະມາລົມກັນໃນມື້ນີ້ນີ້ ກໍມີສາມປະເດັນ. ປະເດັນທີໜຶ່ງ ໝາຍວ່າ ເຮົາຢາກເວົ້າທີ່ວ່າປະຊາທິປະໄຕຄືຫຍັງ. ປະເດັນຕົວທີສອງ ເຮົາຢາກເວົ້າວ່າປະຊາທິປະໄຕຫັ້ນເກີດມາຈາກໃສ ແລະ ປະເດັນຕົວທີສາມ ແມ່ນວ່າເປັນຫຍັງຈຶ່ງຕ້ອງມີປະຊາທິປະໄຕເນາະ. ອັນນີ້ ໃນສາມປະເດັນນີ້ ແລ້ວຂ້າພະເຈົ້າຈະຂໍລາມພະບົດໄປກ່ອນວ່າຊັ້ນ ຂໍສະເໜີຄຳວ່າປະຊາທິປະໄຕແມ່ນຫຍັງເນາະ. ປະຊາທິປະໄຕ ຖ້າວ່າເວົ້າຢູ່ໃນພາສາລາວ ຫັ້ນແມ່ນຄຳວ່າປະຊາທິປະໄຕ, ແຕ່ວ່າເວົ້າຢູ່ໃນພາສາສາກົນ ຫັ້ນແມ່ນ democracy ຫຼືວ່າ democratia ຊຶ່ງ democratia ນີ້ແມ່ນມັນມາຈາກພາສາເກຣັກ ກົກເຄົ້າຂອງມັນແທ້ໆ ໝາຍວ່າມາຈາກຄຳສັບທີ່ວ່າ demos ແລະ kratos ທີ່ເຂົາເຈົ້າເອົາມາໂຮມໃສ່ກັນເປັນ democratia. ແລ້ວ demos ຫັ້ນໃນພາສາເກຣັກເຂົາເຈົ້າແປວ່າປະຊາຊົນ, ສ່ວນວ່າ kratos ມັນແປວ່າປະຊາທິປະໄຕ ຫຼືວ່າອຳນາດອະທິປະໄຕ. ດັ່ງນັ້ນ ຄຳວ່າ democratia ຈຶ່ງມີຄວາມໝາຍວ່າ ປະຊາຊົນຫັ້ນມີສິດອຳນາດອະທິປະໄຕ ຫຼືຂຽນຫຍໍ້ວ່າປະຊາທິປະໄຕ. ໃນອະດີດຜ່ານມາຈົນເຖິງປັດຈຸບັນນີ້ ຄຳວ່າປະຊາທິປະໄຕໄດ້ກາຍເປັນຄຳຂວັນຂອງການຕໍ່ສູ້ທາງດ້ານການເມືອງຂອງຫຼາຍໆກຸ່ມ, ບໍ່ວ່າກຸ່ມໃດ ຊິເປັນກຸ່ມຫົວນິຍົມສາທາລະນະ ຮ້ອງວ່າພວກ Republican ເນາະ ຫຼືວ່າກຸ່ມທີ່ນິຍົມຜະເດັດການ ຄືເຮົາເຫັນປັດຈຸບັນ ຄືຢູ່ເມືອງລາວເຮົາ ຫຼືວ່າກຸ່ມທີ່ນິຍົມເສລີພາບ ຫຼືວ່າກຸ່ມທີ່ນິຍົມຄວາມກ້າວໜ້າ ທຸກໆກຸ່ມກໍເອົາຄຳສັບວ່າປະຊາທິປະໄຕນີ້ມາເປັນຄຳຂວັນແຫ່ງການຕໍ່ສູ້ຂອງຕົວເອງ. ດັ່ງນັ້ນ ມັນຈຶ່ງເຮັດເກີດມີຫຼາຍຄຳສັບເກີດຂຶ້ນມາໃນຍຸກໃໝ່. ເຮົາຈະໄດ້ຍິນຄຳວ່າເສລີປະຊາທິປະໄຕ. ຢູ່ເມືອງລາວເຮົາກໍໄດ້ຍິນຄຳວ່າປະຊາທິປະໄຕລວມສູນ ຫຼືວ່າໃນໄລຍະໃໝ່ນີ້ເຮົາກໍໄດ້ຍິນຄຳວ່າປະຊາທິປະໄຕທີ່ແທ້ຈິງ ແລະ ອື່ນໆອີກ ເອົາແຕ່ຜູ້ຊິຕື່ມຫຍັງເຂົ້າໄປເນາະ. ອັນນີ້ແມ່ນ ແຕ່ວ່າໃຫ້ມັນຖືກແທ້ ຄວາມໝາຍຂອງຄຳວ່າປະຊາທິປະໄຕ ຄືຂ້າພະເຈົ້າໄດ້ລຳພະບົດມາທຳອິດຫັ້ນ. ກົກເຄົ້າກຳເນີດຂອງຄຳວ່າປະຊາທິປະໄຕຫັ້ນແມ່ນມາຈາກຄຳວ່າປະຊາຊົນມີສິດອຳນາດອະທິປະໄຕ. ອັນນີ້ຖ້າໃຫ້ຖືກຕາມກົກເຄົ້າຂອງມັນແທ້. ແລ້ວອັນປະເດັນທີສອງນີ້ ຂ້າພະເຈົ້າຢາກວ່າປະຊາທິປະໄຕນີ້ມັນເກີດມາຈາກໃສ? ປະຊາທິປະໄຕ ຫຼືວ່າລະບອບປະຊາທິປະໄຕ ແມ່ນຜູ້ໃດເປັນຜູ້ຄົ້ນຄິດອອກມາ ແລ້ວເກີດມາແຕ່ໃສ? ລະບອບປະຊາທິປະໄຕນີ້ແມ່ນເກີດ ຄັນຊິເວົ້າແລ້ວເກີດມາຈາກເມືອງອາເທນ ຊຶ່ງເປັນອານາຈັກປົກຄອງຕົນເອງ ອານາຈັກໜຶ່ງຂອງຊາວເກຣັກ ຢູ່ໃນຍຸກບູຮານ. ດັ່ງນັ້ນເຮົາຈຶ່ງບໍ່ເປັນເລື່ອງທີ່ແປກທີ່ວ່າເມືອງອາເທນໄດ້ກາຍເປັນເມືອງທີ່ຈະເລີນກວ່າໝູ່ ແລະ ກາຍເປັນເມືອງຫຼວງຂອງຊາວເກຣັກຈົນເຖິງປັດຈຸບັນນີ້. ອີງຕາມການບັນທຶກຂອງນັກປະຫວັດສາດຊາວເກຣັກໃນຍຸກບູຮານ ຊື່ວ່າທ່ານເຮໂຣໂດດ ທີ່ດຳລົງຊີວິດໃນປີ 484 ຫາປີ 425 ກ່ອນຄຣິສຕະສັກກະລາດ ໄດ້ຢັ້ງຢືນວ່າ ລະບອບປະຊາທິປະໄຕໃນຍຸກບູຮານຂອງເກຣັກໄດ້ຖືກສ້າງຕັ້ງຂຶ້ນໃນປີ 508 ກ່ອນຄຣິສຕະສັກກະລາດ ທີ່ເມືອງອາເທນ ແລະ ຍືນຍົງຮອດປີ 322 ກ່ອນຄຣິສຕະສັກກະລາດ ຫຼັງຈາກການຕາຍຂອງອາເລັກຊານເດີຜູ້ຍິ່ງໃຫຍ່. ຄັນຊິເວົ້າແລ້ວ ລວມແລ້ວໄດ້ປະມານ 200 ປີ ລະບອບປະຊາທິປະໄຕບູຮານຂອງເກຣັກ. ພ້ອມກັນນັ້ນ ໃນບົດບັນທຶກຂອງທ່ານນີ້ກໍໄດ້ຢັ້ງຢືນອີກວ່າ ຜູ້ກໍ່ຕັ້ງລະບອບປະຊາທິປະໄຕຜູ້ທຳອິດ ຫຼືວ່າຜູ້ອອກຫົວຄິດ ແມ່ນນັກປະຕິຮູບທ່ານ ຄລາຍສເທເນສ ຊຶ່ງຜູ້ກ່ຽວໄດ້ມີການປະຕິຮູບໃນປີ 508 ຫາປີ 509 ກ່ອນຄຣິສຕະສັກກະລາດ ແລະ ໃນປີ 411 ກ່ອນຄຣິສຕະສັກກະລາດ ສະພາປະຊາຊົນຂອງເມືອງອາເທນກໍໄດ້ຮັບຮອງເອົາດຳລັດໜຶ່ງຢ່າງເປັນທາງການ ບອກວ່າທ່ານ ຄລາຍສເທເນສ ນີ້ເປັນຜູ້ກໍ່ຕັ້ງລະບອບປະຊາທິປະໄຕ ຫຼືວ່າເປັນພໍ່ຂອງປະຊາທິປະໄຕເນາະ. ແຕ່ວ່າຄຳວ່າປະຊາທິປະໄຕຫັ້ນໄດ້ຖືກນຳອອກມາໃຊ້ໃນຫຼາຍໆປີຫຼັງຈາກນັ້ນມາ ເພາະວ່າໃນຍຸກທີ່ວ່າທ່ານ ຄລາຍສເທເນສ ນຳອອກມາໃຊ້ນັ້ນ ໃນຍຸກນັ້ນບໍ່ທັນມີຮູ້ເທື່ອວ່າລະບອບທີ່ເຂົາເຈົ້າໃຊ້ກັນຢູ່ຫັ້ນ ມັນແມ່ນລະບອບຫຍັງແທ້ ເຂົາເຈົ້າກໍບໍ່ຮູ້ເອງ. ເພາະວ່າສິ່ງສຳຄັນຄຳຂວັນທີ່ຍຸກນັ້ນເຂົາເຈົ້າໃຊ້ກັນ ຊາວອາເທນໃນຍຸກບູຮານໃຊ້ກັນແມ່ນ ອິໂຊໂນເມຍ ອິເຊໂກເຣຍ ຫຼືວ່າ ອິໂຊກຣາເທຍ. ອິໂຊໂນເມຍໝາຍເຖິງວ່າສິດສະເໝີພາບ, ສ່ວນວ່າອິເຊໂກເຣຍກໍແມ່ນສິດສະເໝີພາບໃນການອອກຄວາມເຫັນ, ອິໂຊກຣາເທຍແມ່ນສິດສະເໝີພາບໃນການປົກຄອງ. ໂຕນີ້ແມ່ນຄຳສັບສາມສັບທີ່ວ່າເຂົາເຈົ້າໃຊ້ໃນຍຸກນັ້ນ. ແຕ່ວ່າບໍ່ທັນມີຄຳວ່າປະຊາທິປະໄຕ ເພາະວ່າເຂົາເຈົ້າກໍບໍ່ໄດ້ຮູ້ວ່າ ອັນລະບອບທີ່ເຂົາເຈົ້າຊົມໃຊ້ກັນຢູ່ໃນຍຸກນັ້ນແມ່ນເຂົາເຈົ້າຕັ້ງຊື່ຫຍັງ ເຂົາເຈົ້າກໍບໍ່ໄດ້ຕັ້ງຊື່ໃຫ້ເນາະ. ບັດນີ້ມາເວົ້າເຖິງປະຫວັດຂອງຜູ້ກໍ່ຕັ້ງອັນປະຊາທິປະໄຕນີ້ ທ່ານ ຄລາຍສເທເນສ ນີ້ ໝາຍວ່າ ຈຸດເດັ່ນຂອງລາວໃນການປະຕິຮູບຂອງລາວໃນຍຸກນັ້ນຫັ້ນແມ່ນຫຍັງ? ແມ່ນວ່າ ຄລາຍສເທເນສ ນີ້ໄດ້ສ້າງຕັ້ງສະພາ 500 ເຊິ່ງມາຮອດປັດຈຸບັນປະຫວັດສາດໄດ້ບັນທຶກມ້ຽນແມ່ນສະພາ 500 ໝາຍວ່າສະພາຫັ້ນມີ 500 ຄົນ ແລ້ວກໍໄດ້ແບ່ງເມືອງອາເທນຫັ້ນເປັນ 10 ເຂດ ຮ້ອງວ່າພີເລນເນາະ ເຂົາຈະວ່າເປັນ 10 ເຂດ ແຕ່ລະເຂດຕາມພາສາເກຣັກເຂົາຫັ້ນແຫຼະ ຮ້ອງວ່າພີເລນ ແລະ ແຕ່ລະເຂດຫັ້ນເລືອກເອົາ 50 ຄົນເຂົ້າມານັ່ງຢູ່ໃນສະພາໂຕນີ້. ສະພາໂຕນີ້ຫັ້ນແມ່ນ ຫຼັງຈາກ 50 ຄົນ ໝາຍວ່າ 10 ເຂດກໍເປັນ 500 ຄົນ ແລະ ໃນພວກຢູ່ໃນສະພານີ້ ເຂົາຈະຜັດປ່ຽນກັນເປັນປະທານ ແລະ ຈຸດປະສົງຂອງການຕັ້ງສະພາໃນຍຸກນັ້ນ ກໍແມ່ນວ່າຢາກໃຫ້ປະຊາຊົນຫັ້ນ ຢູ່ໃນເມືອງອາເທນຫັ້ນ ແມ່ນມີສິດເທົ່າທຽມກັນ. ໝາຍຄວາມວ່າລະບອບປະຊາທິປະໄຕໃນຍຸກອາເທນໃນຍຸກນັ້ນຫັ້ນ ໝາຍວ່າປະຊາຊົນເທົ່ານັ້ນທີ່ມີອຳນາດທັງໝົດ ເຊັ່ນ ເປັນນິຕິບັນຍັດ, ເປັນຜູ້ບໍລິຫານ, ເປັນຜູ້ກວດກາ ແລະ ເປັນຕຸລາການ. ໝາຍຄວາມວ່າມີແຕ່ປະຊາຊົນເທົ່ານັ້ນເປັນຜູ້ຕັດສິນອອກກົດໝາຍ ແລະ ຄຳສັ່ງ, ເປັນຜູ້ເລືອກພະນັກງານ ແລະ ແຕ່ງຕັ້ງຜູ້ຮັບຜິດຊອບທາງການ, ເປັນຜູ້ກວດກາຄວາມຮັບຜິດຊອບຂອງລັດ ແລະ ການປະຕິບັດງານທາງການຂອງລັດ ແລະ ກໍເປັນຜູ້ແຕ່ງຕັ້ງສານທັງໝົດ. ແລ້ວອຳນາດສູງສຸດຢູ່ໃນເມືອງອາເຕນໃນຍຸກນັ້ນ ເຂົາຮ້ອງວ່າສະພາປະຊາຊົນ. ສະພາປະຊາຊົນໝາຍວ່າປະຊາຊົນໃນເມືອງອາເຕນ ເຂົາເຈົ້າຈະມາເຕົ້າໂຮມກັນຢູ່ຕະຫຼາດ ຫຼືວ່າບ່ອນໂຮມຊຸມນຸມ ຫຼືວ່າສວນສະໜາມຫຼວງ ແລ້ວເຂົາເຈົ້າຈະມາຕັດສິນວ່າຊິເຮັດແນວໃດໃນວຽກງານບ້ານເມືອງຂອງເຂົາເຈົ້າ. ການປະຊຸມນີ້ເຂົາເຈົ້າກໍບໍ່ໃຫ້ກາຍໜຶ່ງມື້ ໝາຍວ່າຜູ້ທີ່ມີສິດເຂົ້າມາປະຊຸມຫັ້ນແມ່ນປະຊາຊົນໝົດທຸກຄົນໃນເມືອງອາເຕນຫັ້ນ ໂດຍບໍ່ຈຳແນກຄົນຮັ່ງຄົນມີ ຫຼືວ່າຄົນທຸກ ຜູ້ໃດທີ່ວ່າມີສິດທິເປັນພົນລະເມືອງຂອງຊາວອາເຕນ. ແຕ່ວ່າໃນຍຸກນັ້ນມັນກໍມີແຕ່ພຽງແຕ່ຜູ້ຊາຍ ບໍ່ມີ ຫຼືວ່າພວກຂ້າທາດຊີ້ກໍບໍ່ມີສິດທີ່ຈະເປັນ ຫຼືວ່າຊາວຕ່າງປະເທດ ຫຼືວ່າພວກທີ່ບໍ່ມີບັດເບີຢູ່ໃນເມືອງເຂົາເຈົ້າເນາະ. ເຂົາເຈົ້າກໍມາເຕົ້າໂຮມກັນ ແລະ ຕັດສິນເລື່ອງບັນຫາທັງໝົດ. ແລ້ວສະພາ 500 ທີ່ວ່າທ່ານຄລາຍເທເນສເປັນຜູ້ແຕ່ງຕັ້ງຂຶ້ນຫັ້ນ ກໍບໍ່ໝາຍວ່າຊິເປັນເຮັດວຽກແທນໃຫ້ສະພາປະຊາຊົນທີ່ເຂົາເຈົ້າມາເຕົ້າໂຮມຢູ່ສະໜາມຫຼວງນີ້. ສະພາໂຕນີ້ແມ່ນຕັດສິນໝົດທຸກບັນຫາ ທຸກບັນຫາເລີຍ. ພວກນັ້ນມີພຽງແຕ່ວ່າກະກຽມເອກະສານ ຫຼືວ່າກະກຽມເນື້ອໃນກອງປະຊຸມ ຫຼືວ່າປະເດັນໂຕໃດທີ່ຈະເຂົ້າມາຜ່ານສະພາ, ແຕ່ວ່າເລື່ອງການຖົກຖຽງ ເລື່ອງການຕັດສິນ ແມ່ນຢູ່ໃນສະພານີ້ເປັນຜູ້ຕັດສິນ. ແລ້ວເຂົາເຈົ້າຈະເລືອກເອົາໃນປີໜຶ່ງ ເຂົາເຈົ້າຈະເລືອກເອົາສານປະມານ 6,000 ຄົນ 6,000 ຄົນເປັນສານ ແລ້ວເຂົາຈະປ່ຽນກັນໄປປ່ຽນກັນມາ. ໃນຈຳນວນ ໃນຍຸກນັ້ນ ພະນັກງານຂອງເມືອງອາເທນມີປະມານ 1,200 ຄົນ. ເຂົາເຈົ້າຈະໃຊ້ວິທີການທີ່ວ່າເລືອກເອົາພະນັກງານຫັ້ນ 1,100 ຄົນ ແມ່ນຈົກເອົາແບບຈົກສະຫຼາກເອົາ ໂດຍທີ່ວ່າບໍ່ໄດ້ການບົ່ງຊື່ ຫຼືວ່າມີການເລືອກ ເພາະວ່າຫຼີກລ່ຽງການຫຼິ້ນພັກຫຼິ້ນພວກ ຫຼີກລ່ຽງກຸ່ມນັ້ນກຸ່ມນີ້ ແມ່ນການຈົກສະຫຼາກ ແມ່ນການສະເໝີພາບທີ່ສຸດ. ຈະເປັນຄົນຮັ່ງຄົນທຸກຄົນຫຍັງ ກໍແມ່ນວ່າຂຶ້ນຢູ່ນຳໂຊກ ວ່າຈົກຖືກຜູ້ໃດ ຜູ້ນັ້ນກໍຕ້ອງໄດ້ເປັນ. ອັນນີ້ແມ່ນຍຸກນັ້ນວ່າຊັ້ນຊະ ເຂົາຮ້ອງວ່າປະຊາທິປະໄຕຂອງເມືອງອາເທນ. ດັ່ງນັ້ນ ໝາຍວ່າສະພາເຂົາຕັດສິນໝົດທຸກອັນເລີຍ, ສະພາປະຊາຊົນເຂົາມາເຕົ້າໂຮມກັນ. ເຂົາຈຶ່ງຮ້ອງວ່າລະບອບປະຊາທິປະໄຕໃນເມືອງອາເທນຫັ້ນ ເປັນລະບອບປະຊາທິປະໄຕໂດຍກົງ, ໂດຍປະຊາຊົນເປັນຜູ້ຕັດສິນໝົດທຸກອັນເລີຍ ແລະ ທຸກວຽກງານຢູ່ໃນບ້ານເມືອງຂອງເຂົາເຈົ້າ. ຊຶ່ງມັນຕ່າງກັບລະບອບປະຊາທິປະໄຕທີ່ຍຸກເຮົາເຫັນໃນປັດຈຸບັນນີ້. ປັດຈຸບັນ ປະຊາທິປະໄຕໃນຍຸກປັດຈຸບັນ ເຂົາຮ້ອງວ່າລະບອບປະຊາທິປະໄຕຕົວແທນ. ອັນນີ້ຂ້າພະເຈົ້າຢາກຍົກຕົວຢ່າງວ່າ ເປັນຫຍັງຈຶ່ງເກີດປະຊາທິປະໄຕໃນຍຸກໃໝ່ ຍຸກຕົວແທນນີ້ເກີດຂຶ້ນ, ມັນເກີດຂຶ້ນມາຈາກໃສເນາະ? ມັນກໍມີຢູ່ບ່ອນວ່າ ໃນຍຸກອາເທນແມ່ນປະຊາຊົນເປັນຜູ້ຕັດສິນໝົດທຸກອັນ, ປະຊາຊົນເຂົ້າຮ່ວມໂດຍກົງໝົດທຸກອັນ. ແຕ່ວ່າມັນກໍມີຈຸດອ່ອນຢູ່ບ່ອນວ່າ ສາມາດເຮັດໃຫ້ເກີດໃນສິ່ງທີ່ເຂົາຮ້ອງວ່າຜະເດັດການສຽງສ່ວນຫຼາຍເກີດຂຶ້ນມາໄດ້ ທີ່ວ່າສາມາດເອົາໄປນາບຂູ່ສຽງສ່ວນໜ້ອຍທີ່ວ່າບໍ່ສາມາດ ທີ່ບໍ່ເຫັນດີນຳສຽງສ່ວນຫຼາຍ. ອັນນີ້ມັນຈຶ່ງເປັນຈຸດອ່ອນໜຶ່ງ ເຮັດໃຫ້ຍຸກອາເທນຫັ້ນ ທີ່ວ່າເປັນປະຊາທິປະໄຕທີ່ວ່າບໍ່ ທີ່ປະຊາທິປະໄຕໂດຍກົງຫັ້ນ ທີ່ວ່າບໍ່ມີປະສິດທິຜົນຄືໃນຍຸກປັດຈຸບັນນີ້ເນາະ. ແລ້ວເມື່ອເຫັນວ່າມັນມີຈຸດອ່ອນຄືແນວນັ້ນ ມາໃນຍຸກໃໝ່ ບັນດານັກທິດສະດີທາງດ້ານການປົກຄອງຂອງຍຸກໃໝ່ ຈຶ່ງຄົ້ນຄິດວິທີໃໝ່ອອກມາ ເຮັດແນວໃດເພື່ອໃຫ້ປະຊາທິປະໄຕໃນຍຸກໃໝ່ນີ້ ໃຫ້ມີປະຊາທິປະໄຕແທ້ ຄືກັບຍຸກອາເທນ ໝາຍວ່າປະຊາຊົນໄດ້ປະກອບສ່ວນເຂົ້າຮ່ວມໃນການຕັດສິນບັນຫາທຸກອັນ, ແຕ່ວ່າຫຼີກລ່ຽງຈຸດອ່ອນທີ່ວ່າໃນຍຸກອາເທນທີ່ເຂົາເຈົ້າມີ, ເພາະວ່າໃນຍຸກນັ້ນ ຖ້າປະຊາຊົນເຂົ້າຮ່ວມຕັດສິນ ເຮັດໝົດທຸກອັນທຸກແນວແລ້ວ ແລ້ວກໍມີການແລກປ່ຽນກັນໄປ ອັນແບບວ່າຈົກສະຫຼາກ. ຈຸດອ່ອນອັນໜຶ່ງອີກ ທີ່ເຂົາເຈົ້າມີຍ້ອນການຈົກສະຫຼາກ ຫຼືວ່າການຜັດປ່ຽນໜ້າທີ່ກັນ ໝາຍວ່າໄປຖືກຜູ້ທີ່ບໍ່ຮູ້ ບໍ່ມີຄວາມສາມາດ ບໍ່ມີຄວາມຮູ້ທາງດ້ານການປົກຄອງ ຫຼືວ່າທາງດ້ານໃດ ທາງດ້ານໜຶ່ງ ທາງດ້ານສາມ ຕົວຢ່າງ ເຂົາກໍຈະບໍ່ສາມາດດຳເນີນວຽກງານນັ້ນໄດ້ປະສິດທິຜົນເນາະ. ຍ້ອນແນວນັ້ນ ມາຮອດໃນຍຸກໃໝ່ນີ້ ເຂົາເຈົ້າຈະພະຍາຍາມຫຼີກລ່ຽງຕົວນີ້ ແລະ ເຂົາເຈົ້າຈະມາເບິ່ງຢູ່ບ່ອນວ່າ ເຮັດແນວໃດເຮົາຈຶ່ງຈະເອົາປະຊາທິປະໄຕໃນຍຸກອາແທນຫັ້ນ ມາເສີມຂະຫຍາຍຕໍ່ ແຕ່ວ່າລຶບລ້າງໂຕທີ່ຈຸດອ່ອນທີ່ມັນມີຫັ້ນອອກໄປໃຫ້ມັນໄດ້. ແລ້ວພວກໃນຍຸກໃໝ່ນີ້ກໍຈະມາເບິ່ງໃນຍຸກ ຫຼັງຈາກທີ່ວ່າຍຸກປະຊາທິປະໄຕ ຍຸກປະຖົມໂບລານ ທີ່ວ່າອາແທນມີປະຊາທິປະໄຕໃນຍຸກນັ້ນ ມາຮອດຍຸກສັກດິນາ ແລ້ວມາຮອດຍຸກໃໝ່ ຍຸກນາຍທຶນ ແມ່ນສະພາບມັນປ່ຽນໄປ ສະພາບປ່ຽນໄປຢູ່ເມື່ອໃດ. ມາຮອດມາໃນຍຸກໃໝ່ນີ້ ບ້ານເມືອງມັນບໍ່ນ້ອຍຄືແຕ່ເກົ່າ ແລ້ວກະຄົນເຮົາກະບໍ່ຮູ້ຈັກກັນແລ້ວ ແລ້ວເຮົາຊິໄປເຕົ້າໂຮມກັນຢູ່ໃສໄດ້? ແລ້ວກໍເຮັດແນວໃດເຮົາຈະຕັດສິນບັນຫາໃຫ້ມັນທັນກັບສະພາບການ? ແລ້ວເຮັດແນວໃດຈະໃຫ້ທຸກຄົນຫັ້ນມີສິດໄດ້ປະກອບສ່ວນເຂົ້າໃນບັນຫາຕັດສິນທັງໝົດ? ຍ້ອນນັ້ນ ນັກການປົກຄອງໃນຍຸກໃໝ່ຈັ່ງມາຄິດອອກວ່າ ເຮົາຕ້ອງເອົາລະບົບທີ່ວ່າມາຈາກພວກສາທາລະນະລັດເນາະ ເພາະວ່າກ່ອນຈະມາຮອດຍຸກປະຊາທິປະໄຕນີ້ ແມ່ນຍຸກສາທາລະນະລັດກ່ອນ. ຫຼັງຈາກສັກດິນາຕົກລົງໄປ ຂ້າພະເຈົ້າຢາກຢ້ຳຄືນສາທາລະນະລັດໜ້ອຍໜຶ່ງ. ພວກສາທາລະນະລັດນີ້ ໝາຍວ່າພວກນີ້ແມ່ນພວກທີ່ວ່າບໍ່ມັກລະບອບສັກດິນາ. ເຂົາເຈົ້າຈະແຍກອອກຈາກລະບອບສັກດິນາ ແລະ ຕັ້ງລະບອບໃໝ່ຂຶ້ນມາ ຮ້ອງວ່າສາທາລະນະລັດ. ແລະ ພວກນີ້ຈະອີງໃສ່ກົດໝາຍເປັນໃຫຍ່, ອີງໃສ່ກົດໝາຍ, ອີງໃສ່ແປວ່າເລື່ອງສ່ວນລວມ, ເລື່ອງຢູ່ໃນສາທາລະນະລັດເນາະ, ຄັນຊິເວົ້າເລື່ອງສ່ວນລວມ. ເຂົາເຈົ້າກໍຈະບໍ່ເອື່ອຍເຖິງເລື່ອງປະຊາທິປະໄຕ, ເຂົາເຈົ້າຈະບໍ່ສົນໃຈວ່າປະຊາຊົນໄດ້ປະກອບສ່ວນໃນການປົກຄອງຫຼືບໍ່ ຫຼືວ່າໄດ້ປະກອບສ່ວນອອກຄວາມຄິດຄວາມເຫັນໄດ້ບໍ່, ເຂົາເຈົ້າຈະບໍ່ສົນໃຈ. ເຂົາເຈົ້າຈະສົນໃຈແຕ່ວ່າການເຮັດກົດໝາຍຂອງເຂົາເຈົ້າ ຫຼືວ່າການປົກຄອງຂອງເຂົາເຈົ້າຫັ້ນ ມັນຍຸຕິທຳສຳລັບກຸ່ມສາທາລະນະລັດຂອງເຂົາເຈົ້າບໍ່? ແຕ່ວ່າມັນກໍມີຈຸດດີຢູ່ບ່ອນວ່າ ຢູ່ໃນຍຸກຂອງພວກສາທາລະນະລັດນີ້ ເຂົາກໍມີສິດເສລີພາບຫຼາຍ, ຄັນຊິເວົ້າແລ້ວ ຢູ່ໃນຂອບເຂດການປົກຄອງຂອງເຂົາເຈົ້າ. ຍົກຕົວຢ່າງວ່າຈະເປັນເມືອງໜຶ່ງ ຫຼືວ່າເປັນປະເທດໃດໜຶ່ງນ້ອຍໆ ທີ່ວ່າເປັນສາທາລະນະລັດ, ເຂົາເຈົ້າກໍສາມາດມີກົດໝາຍປ້ອງກັນບໍ່ໃຫ້ຜູ້ທີ່ມີອຳນາດເຂົ້າມາຈັບກຸມຄຸມຂັງຜູ້ໃດໄດ້ຕາມໃຈຊອບ ວ່າຊັ້ນຊະ. ເມື່ອເຫັນເປັນຄືແນວນັ້ນ, ນັກຄົ້ນຄວ້າໃນຍຸກໃໝ່ຈຶ່ງເອົາສອງແນວນີ້ມາປະສົມກັນ ວ່າຈະເຮັດແນວໃດໃຫ້ລະບອບປະຊາທິປະໄຕໃນຍຸກໃໝ່ນີ້ໃຫ້ມັນດີຂຶ້ນ. ນັ້ນກໍໝາຍຄວາມວ່າ ໜຶ່ງ ໃຫ້ປະຊາຊົນໄດ້ປະກອບສ່ວນເຂົ້າໃນການປົກຄອງປະເທດ. ສອງ ແມ່ນໃຫ້ປະເທດຫັ້ນມີກົດໝາຍ ມີແນວຄ້ຳປະກັນ ເພື່ອຫຼີກລ່ຽງທີ່ວ່າຜະເດັດການສຽງສ່ວນຫຼາຍ. ເພາະວ່າຜະເດັດການສຽງສ່ວນຫຼາຍນີ້ ບໍ່ໝາຍຄວາມວ່າເຮົາມີສຽງສ່ວນຫຼາຍແລ້ວເຮົາຈະຖືກ. ບາງເທື່ອສຽງສ່ວນຫຼາຍກໍບໍ່ຖືກ. ເພາະວ່າຜູ້ໃດຜູ້ໜຶ່ງເວົ້າ, ຕົວຢ່າງວ່າ ຜູ້ມີນັກເວົ້າ, ນັກປາຖະກະຖາທີ່ເກັ່ງໄປເວົ້າ ແລ້ວຄົນສ່ວນຫຼາຍຈະນິຍົມ ແລ້ວກໍພ້ອມກັນໄປ ແລ້ວກໍພ້ອມໄປທາງດຽວກັນ ແລ້ວກໍໄປນາບຂູ່ທາງຝ່າຍທີ່ວ່າມີສຽງສ່ວນໜ້ອຍ. ອັນນີ້ເພື່ອຫຼີກລ່ຽງຕົວນີ້ ເຂົາເຈົ້າຈຶ່ງໃຫ້ມີວ່າຕັ້ງສານຂຶ້ນ ທີ່ວ່າສານລັດຖະທຳມະນູນ ທີ່ວ່າເຖິງວ່າຈະມີການຕົກລົງຢູ່ໃນ ສະພາຫຍັງກໍຢ່າ ທີ່ວ່າເປັນໄປຕາມສຽງສ່ວນຫຼາຍແລ້ວ ແຕ່ວ່າຫາກຂັດກັບກົດໝາຍທີ່ຖືກຕ້ອງ ທີ່ຍຸຕິທຳ ທີ່ເຂົາເຈົ້າໄດ້ຕັ້ງມ້ຽນ ເຮົາກໍສາມາດຟ້ອງຮ້ອງຄືນໄດ້. ແລະ ນັກການປະກອບລະບອບປະຊາທິປະໄຕໃນຍຸກໃໝ່ນີ້ ເຂົາເຈົ້າຈະເອົາສອງອັນນີ້ມາປະກອບເຂົ້າກັນ. ໜຶ່ງແມ່ນມາຈາກພວກສາທາລະນະລັດ, ສອງແມ່ນເອົາຈາກອາແທນເຂົາ. ແລ້ວເຮັດແນວໃດຈະໃຫ້ມັນສອດຄ່ອງກັນ? ກໍມີແຕ່ທາງດຽວວ່າ ໃຫ້ປະຊາຊົນເປັນຜູ້ອອກກົດໝາຍ. ນັ້ນໝາຍຄວາມວ່າຈັ່ງໃດ? ໝາຍຄວາມວ່າປະຊາຊົນເປັນຜູ້ອອກກົດໝາຍເອງ ແລ້ວເວລານັ້ນພວກທີ່ວ່າປະຕິບັດຢູ່ໃນວົງການລັດ ຫຼື ວົງການການປົກຄອງ ທີ່ວ່າເປັນຜູ້ບໍລິຫານ ຕ້ອງເດີນຕາມກົດໝາຍທີ່ປະຊາຊົນອອກ. ເວລານັ້ນມັນຈຶ່ງຈະສອດຄ່ອງ ແລະກະມັນຈຶ່ງເຂົ້າກັນກັບຄຳວ່າປະຊາຊົນເປັນຜູ້ມີອຳນາດອະທິປະໄຕເນາະ ແລະກະຫຼີກລ່ຽງກັບອັນທີ່ວ່າປະຊາຊົນຜູ້ທີ່ບໍ່ມີຄວາມສາມາດ ທີ່ວ່າຄວາມຮູ້ຄວາມຫຍັງບໍ່ເຖິງ ແລະກະຜູ້ທີ່ມີຄວາມສາມາດ ແບບວ່າຄວາມຮູ້ໃນການປົກຄອງ ໃນການບໍລິຫານປະເທດ ກໍມາບໍລິຫານປະເທດ ແຕ່ວ່າກໍຕ້ອງໄປຕາມກົດໝາຍທີ່ປະຊາຊົນເປັນຜູ້ອອກ. ໝາຍວ່າປະຊາຊົນເປັນຜູ້ອອກຢູ່ບ່ອນໃດ? ບໍ່ໝາຍວ່າປະຊາຊົນເປັນຜູ້ອອກໂດຍກົງ. ປະຊາຊົນເລືອກເອົາຜູ້ແທນຂອງຕົວເອງເຂົ້າໄປໃນສະພາ ແລະ ສະພາເປັນຜູ້ອອກກົດໝາຍ. ກໍໝາຍຄວາມວ່າປະຊາຊົນເປັນຜູ້ອອກກົດໝາຍ ແລະ ບັດນີ້ລັດຖະບານເປັນຜູ້ບໍລິຫານປະເທດ ກໍຕ້ອງແລ່ນຕາມກົດໝາຍຕົວນີ້. ຖ້າລັດຖະບານແລ່ນຜິດກົດໝາຍຕົວນີ້ ກໍຖືວ່າຜິດກົດໝາຍທີ່ປະຊາຊົນເປັນຜູ້ອອກມາ. ຍ້ອນນັ້ນມັນຈຶ່ງໃຫ້ເກີດມີລະບອບປະຊາທິປະໄຕໃນຍຸກໃໝ່ນີ້ຂຶ້ນມາ ແລະ ກໍຈັ່ງມີຄວາມຈະເລີນກ້າວໜ້າພັດທະນາ ແລະ ເຮັດໃຫ້ຫຼາຍປະເທດປະສົບຜົນສຳເລັດ ຄືກັບເຮົາເຫັນໃນປັດຈຸບັນນີ້ເນາະ. ອັນນີ້ແມ່ນການກຳເນີດເກີດຂຶ້ນຂອງລະບອບປະຊາທິປະໄຕໃນຍຸກອາແທນ ແລະ ກໍຄືຍຸກໃໝ່ຂອງພວກເຮົາປັດຈຸບັນນີ້. ອັນນີ້ຂ້າພະເຈົ້າຂໍເວົ້າຫຍໍ້ໆຄືແນວນັ້ນ ອະທິບາຍໃຫ້ຫຼາຍທ່ານທີ່ວ່າບໍ່ທັນຮູ້ຈັກຫັ້ນນະ ພໍເຂົ້າໃຈໄດ້ ພໍວາດພາບໄດ້ ແລ້ວມີຫຍັງເຮົາກໍຄ່ອຍສົນທະນາກັນອີກເນາະ. ແລ້ວບັດນີ້ເປັນຫຍັງພວກເຮົາຈຶ່ງຕ້ອງການມີປະຊາທິປະໄຕ? ປະເດັນຕົວທີສາມນີ້ ອັນນີ້ມັນກໍບໍ່ເປັນເລື່ອງແປກຫຍັງເນາະ ເພາະວ່າມະນຸດເຮົາທີ່ເກີດມານີ້ນະ ຜູ້ໃດກໍປາດຖະໜາຢາກມີ ດຳລົງຊີວິດຢ່າງມີເອກະລາດ ປາສະຈາກການກົດຂີ່ຂົ່ມເຫງ ແລະ ນາບຂູ່ໃດໆ, ຢາກຊົມໃຊ້ສິດເສລີພາບເປັນຂອງຕົວເອງ, ຢາກມີສິດສະເໝີພາບກັບຜູ້ອື່ນ ແລະ ກໍຢາກໄດ້ຄວາມຍຸຕິທຳຢູ່ໃນສັງຄົມ. ອັນນີ້ແມ່ນເລື່ອງທຳມະຊາດຂອງມະນຸດເຮົາເກີດມາ, ຜູ້ໃດກໍເພິ່ງປາດຖະໜາໃນສິ່ງນັ້ນ. ຜູ້ໃດກໍເພິ່ງປາດຖະໜາຢາກໃຫ້ຊີວິດການເປັນຢູ່ຂອງຕົນເອງນີ້ດີຂຶ້ນໄປຕະຫຼອດ ແລະ ໃຫ້ມີຄວາມສົມບູນພູນສຸກ. ພ້ອມກັນນັ້ນ ຜູ້ໃດກໍຢາກໃຫ້ຄືກັນ ປະເທດຂອງຕົວເອງນີ້ມີຄວາມກ້າວໜ້າ ຈະເລີນຮຸ່ງເຮືອງ ແລະ ສີວິໄລ. ອັນນີ້ແມ່ນຄວາມປາດຖະໜາຂອງມະນຸດເຮົາທຸກໆຄົນ. ດັ່ງນັ້ນ ມັນບໍ່ມີທາງອື່ນທີ່ຈະເລືອກອີກແລ້ວ ນອກຈາກຈະຕ້ອງມີປະຊາທິປະໄຕ. ເພາະວ່າຫຍັງ? ເພາະວ່າປະຊາທິປະໄຕແມ່ນໄດ້ເຮັດໃຫ້ອຳນາດໄດ້ກະຈາຍອອກໄປ ໃຫ້ທຸກຄົນມີສິດສະເໝີພາບກັນ. ໝາຍວ່າໃນເມື່ອທຸກຄົນມີສິດສະເໝີພາບກັນ, ມີອຳນາດອະທິປະໄຕ, ທຸກຄົນກໍໄດ້ປະກອບສ່ວນເຂົ້າໃນການປົກຄອງ ແລະ ທຸກຄົນກໍໄດ້ຕັດສິນບັນຫາ ແລະ ໂຊກຊະຕາກຳຂອງຕົວເອງ ກໍຄືຂອງຊາດ. ພ້ອມກັນນັ້ນກໍເຮັດແນວໃດເພື່ອໃຫ້ຫຼີກລ່ຽງບໍ່ໃຫ້ມີຜະເດັດການເກີດຂຶ້ນມາ. ດັ່ງນັ້ນເຮົາຈຶ່ງຕ້ອງມີປະຊາທິປະໄຕເນາະ. ແລ້ວມາເບິ່ງຢູ່ໃນການປະຫວັດສາດການເປັນມາຕົວຈິງກໍເປັນແນວນັ້ນ. ມີແຕ່ລະບອບປະຊາທິປະໄຕທີ່ແທ້ຈິງລະບອບດຽວເທົ່ານັ້ນທີ່ສາມາດພັດທະນາໃຫ້ປະຊາຊົນມີຄວາມສົມບູນພູນສຸກ ແລະ ປະເທດຊາດມີຄວາມຈະເລີນຮຸ່ງເຮືອງ ແລະ ທຸກຄົນກໍມີໂອກາດສະເໝີພາບກັນ ແລະ ມີຄວາມຍຸຕິທຳ. ອັນນີ້ ຈາກເງື່ອນໄຂຕົວນີ້ ເຮົາຈຶ່ງສາມາດເວົ້າໄດ້ວ່າ ພວກເຮົາໃນຍຸກໃໝ່ນີ້ ບໍ່ແມ່ນແຕ່ພວກເຮົາ, ໝົດທຸກຄົນມວນມະນຸດນີ້ ບໍ່ວ່າຢູ່ປະເທດໃດ ກໍຕ້ອງການຢາກໃຫ້ມີປະຊາທິປະໄຕເນາະ. ອັນນີ້ກໍຂໍສະເໜີກັບໃຫ້ທ່ານຜູ້ຊົມ ຂໍຫຍໍ້ໆຄືແນວນີ້ກ່ອນ. ແລ້ວມີຫຍັງເຮົາຄ່ອຍສົນທະນາກັນ. ເອົາ ຂອບໃຈ. ເອົາ ທ່ານດວງປັນຍາ ມີຫຍັງເພີ່ມເຕີມ? ເອົາ ຂໍເຊີນ. ກໍເຫັນວ່າກະຈ່າງແຈ້ງສົມຄວນເນາະ ທີ່ທ່ານໄດ້ບັນລະຍາຍມາເລື່ອງສະໄໝອາແຕນ ສະໄໝການວິວັດທະນາການຂອງເລື່ອງປະຊາທິປະໄຕຜ່ານມາເນາະ. ຊັ້ນມາເວົ້າເຖິງຍຸກໃໝ່ນີ້ ກໍມີຄຳຖາມຢູ່ ແຕ່ບໍ່ຮູ້ວ່າທ່ານຈະກະກຽມຄຳຕອບພໍຫຼືບໍ່. ແຕ່ເຖິງຈັ່ງໃດກໍຕາມ ລອງສົນທະນານຳກັນລອງເບິ່ງເນາະ ກ່ອນຈະໄປລາຍການອື່ນ. ເວົ້າເລື່ອງປະຊາທິປະໄຕເນາະ ປະເທດລາວນີ້ກໍຕ້ອງການ ຈຳເປັນຕ້ອງມີປະຊາທິປະໄຕຄືປະເທດອື່ນບໍ່ ຫຼືວ່າທ່ານເຫັນວ່າສ່ຳນີ້ກໍພໍແລ້ວ ທີ່ຄືປະຊາຊົນລາວສ່ວນຫຼາຍຫັ້ນນະ ຍັງວ່າ ໂອເຄ ໄດ້ແບບອັນລາວນີ້ກໍພໍແລ້ວ ຍັງດີກວ່າປະເທດອື່ນ. ຕົວຢ່າງ ປະຊາທິປະໄຕແບບໄທຈັ່ງຊີ້ນະ ປະຊາຊົນລາວຢູ່ພາຍໃນປະເທດບໍ່ມັກປະຊາທິປະໄຕແບບໄທ ອາດຈະແມ່ນມາຈາກການຕີຄວາມໝາຍປະຊາທິປະໄຕແບບໄທ ແບບເຂົ້າໃຈ ຫຼືວ່າຜິດພາດໄປບໍ່ ແນວໃດ? ອັນນີ້ປະຊາທິປະໄຕແບບໄທມັນເປັນແນວໃດ? ທ່ານຊິຮູ້ຢູ່ບໍ່ເລື່ອງນີ້? ຫຼືວ່າການປົກຄອງແບບຈີນ, ຈີນນີ້ກໍມີຄວາມຈະເລີນທາງດ້ານເສດຖະກິດພໍສົມຄວນໄລຍະທ້າຍນີ້, ແລ້ວມັນຍັງຈະຈະເລີນຕໍ່ໄປບໍ່ ຫຼືວ່າປະຊາທິປະໄຕແບບຈີນກໍໄດ້ບໍ່? ແລ້ວທ່ານຊິພໍຊິມອງເຫັນບໍ່ຄວາມແຕກຕ່າງກັນ ສອງສາມປະເດັນທີ່ຂ້າພະເຈົ້າເວົ້າມານີ້? ອັນນີ້ຂ້າພະເຈົ້າຢາກຂໍມີຄວາມເຫັນຄືແນວນີ້ເນາະ, ເວົ້າເລື່ອງປະຊາທິປະໄຕແບບໄທ ຫຼືວ່າແບບຈີນ ໂຕໃດດີແທ້ ຫຼືວ່າຊິເອົາປະຊາທິປະໄຕແບບລາວເຮົາ? ອັນນີ້ຂ້າພະເຈົ້າຂໍອີງໃສ່ເງື່ອນໄຂຕົວຈິງທາງປະຫວັດສາດ ທີ່ວ່າເຮົາສະຫຼຸບໄດ້ ເປັນຄືຈັ່ງຊີ້. ປະຊາທິປະໄຕທີ່ນຳໃຫ້ປະເທດໃດໜຶ່ງໄປສູ່ຄວາມຈະເລີນ ແລະ ສົມບູນພູນສຸກ ຫຼືວ່າປັດຈຸບັນເພິ່ນມັກຮ້ອງກັນວ່າ ປະເທດທີ່ວ່າປະສົບຜົນສຳເລັດໃນການພັດທະນາຫັ້ນ ມັນແມ່ນປະຊາທິປະໄຕທີ່ແທ້ຈິງ. ຊຶ່ງອາເມລິກາ, ຝຣັ່ງ, ອັງກິດ, ເຢຍລະມັນ, ຍີ່ປຸ່ນ ແມ່ນບໍ່? ເກົາຫຼີໃຕ້, ໄຕ້ຫວັນ ພວກນີ້ເຂົາເຈົ້າໄດ້ໃຊ້ກັນ. ແຕ່ມາທຽບໃສ່ເມືອງໄທ, ເມືອງໄທກໍມີສ່ວນຢູ່ຄືກັບເຂົາເຈົ້າ, ແຕ່ວ່າຍັງມີຫຼາຍສ່ວນບໍ່ຄືກັບເຂົາເຈົ້າ. ຍ້ອນແນວນັ້ນເມືອງໄທຈັ່ງບໍ່ມີຄວາມກ້າວໜ້າໄປວ່ອງໄວຄືກັບປະເທດອັນອື່ນເຂົາເຈົ້າເນາະ. ອັນນັ້ນ ຢາກໃຫ້ມີປະຊາທິປະໄຕທີ່ແທ້ຈິງ ມັນຕ້ອງປະກອບດ້ວຍສີ່ເງື່ອນໄຂ. ໂຕນີ້ຂ້າພະເຈົ້າຄິດວ່າໃນໂອກາດໜ້າເຮົາຈະໄດ້ລົມກັນໃນສີ່ເງື່ອນໄຂນີ້ອີກ ເພື່ອໃຫ້ຮູ້ວ່າປະຊາທິປະໄຕທີ່ແທ້ຈິງຫັ້ນ ມັນຕ້ອງມີໃນສີ່ເງື່ອນໄຂໃດແດ່. ແຕ່ວ່າຂ້າພະເຈົ້າກໍຂໍຍົກໂດຍເພີນໆອອກມາ. ໜຶ່ງ ຕົວຢ່າງ ທະຫານຕຳຫຼວດຕ້ອງຢູ່ໃຕ້ການບັນຊາຂອງຊີວິນ. ອັນນີ້ເຮົາກໍມາທຽບໃສ່ເມືອງໄທ ມັນຢູ່ບໍ່? ເຫັນບໍ່? ບັນຫາທີສອງ ຢູ່ໃນສັງຄົມຂອງປະເທດທີ່ເປັນປະຊາທິປະໄຕທີ່ແທ້ຈິງນັ້ນ ຄວາມຮັບຮູ້ ຫຼືວ່າຄວາມລຶ້ງເຄີຍຂອງປະຊາຊົນ ຕ້ອງຮັບຮູ້ ແລະ ລຶ້ງເຄີຍວ່າ ການແກ້ໄຂບັນຫາຢູ່ໃນສັງຄົມຫັ້ນ ແມ່ນແກ້ໄຂດ້ວຍສັນຕິວິທີ, ດ້ວຍການເຈລະຈາ, ດ້ວຍການຊອກເຫດຊອກຜົນ, ແກ້ໄຂບົນເສັ້ນທາງປະຊາທິປະໄຕ. ໂຕນີ້ມັນມີບໍ່? ເຮົາກໍມາທຽບໃສ່ ເຮົາກໍຮູ້ໂລດເນາະ. ອັນທີສາມ ການກະຈາຍອຳນາດອອກໄປ, ບໍ່ວ່າອຳນາດທາງດ້ານການເມືອງ, ອຳນາດທາງດ້ານເສດຖະກິດ, ອຳນາດທາງດ້ານວິທະຍາສາດ, ອຳນາດທາງດ້ານສັງຄົມ, ທຸກໆອຳນາດຄັນຊິເວົ້າ ການກະຈາຍອຳນາດນີ້ມັນໄດ້ກະຈາຍອອກໄປບໍ່? ເພາະປາສະຈາກການກະຈາຍອຳນາດນີ້, ອຳນາດຈະໄປທ້ອນໂຮມຢູ່ບ່ອນໃດບ່ອນໜຶ່ງ, ເຮັດໃຫ້ເກີດມີຜະເດັດການເກີດຂຶ້ນ, ແລ້ວມັນກໍບໍ່ມີປະຊາທິປະໄຕທີ່ແທ້ຈິງ. ອັນນີ້ແມ່ນຂໍ້ທີສາມ. ຂໍ້ທີສີ່ ໄດ້ຮັບການສະໜັບສະໜູນຈາກບັນດາປະເທດປະຊາທິປະໄຕທີ່ແທ້ຈິງຫຼືບໍ່? ເພາະວ່າການສະໜັບສະໜູນຂອງສາກົນນີ້ເປັນເງື່ອນໄຂທີ່ສຳຄັນທີ່ສຸດ. ຢູ່ທາງປະຫວັດສາດເປັນການພິສູດໃຫ້ເຫັນ. ຕົວຢ່າງ ເຢຍລະມັນ, ຍີ່ປຸ່ນ ຫຼືວ່າປະເທດຫຼາຍໆປະເທດກໍປະສົບຜົນສຳເລັດຍ້ອນການສະໜັບສະໜູນຂອງບັນດາປະເທດປະຊາທິປະໄຕທີ່ຈະເລີນເນາະ. ຍ້ອນແນວນັ້ນ ຂ້າພະເຈົ້າຈຶ່ງຢາກເວົ້າໃນສີ່ເງື່ອນໄຂນີ້. ພ້ອມກັນນັ້ນກໍຍັງມີເງື່ອນໄຂອັນທີ່ອຳນວຍຄວາມສະດວກສອງເງື່ອນໄຂ, ຕົວຢ່າງວ່າເສດຖະກິດຕ້ອງເປັນເສດຖະກິດຕະຫຼາດ ແລ້ວກະຢູ່ໃນສັງຄົມຕ້ອງປະກອບດ້ວຍຫຼາຍພັກ ຫຼາຍພວກ ຫຼາຍກຸ່ມ ຫຼາຍຄົນຢູ່ໃນສັງຄົມ. ອັນນີ້ມັນເປັນພຽງແຕ່ຕົວສຳລອງສອງອັນນີ້, ແຕ່ວ່າໃນສີ່ເງື່ອນໄຂທີ່ຂ້າພະເຈົ້າເວົ້າຜ່ານມາຫັ້ນ ຕາມການຄົ້ນຄວ້າແລ້ວ ຖ້າປະເທດໃດໜຶ່ງຫາກຂາດໃນເງື່ອນໄຂນັ້ນນະ ແມ່ນຈະໄປໄດ້ຍາກທີ່ສຸດ. ບໍ່ວ່າຈະເປັນເງື່ອນໄຂໃດກໍຢ່າ ໃນສີ່ເງື່ອນໄຂນັ້ນ. ຈັ່ງຊັ້ນ ຈາກສີ່ເງື່ອນໄຂນີ້ ເຮົາກໍເອົາມາສົມທຽບໃສ່ປະເທດທີ່ວ່າ ຄືບາງຄົນຢາກຍົກວ່າປະເທດໄທຫັ້ນ ມັນມີບໍ່? ແລ້ວບັດນີ້ເຮົາມາສົມທຽບໃສ່ຈີນ, ຈີນຫັ້ນໃຜກໍຮູ້ຢູ່ແລ້ວເນາະ, ຄັນປະຊາທິປະໄຕມັນກະຕ້ອງມີຫຼາຍພັກຫຼາຍພວກຢູ່ແລ້ວ, ແລະ ການກະຈາຍອຳນາດມັນລົງໄປ ມັນກໍບໍ່ແມ່ນປະຊາທິປະໄຕ, ເຮົາກໍບໍ່ສາມາດສົມທຽບໄດ້. ແລ້ວຊິເວົ້າວ່າເມືອງຈີນ ອັນນ່າ ຈະປະສົບຜົນສຳເລັດ ຊິກາຍເປັນປະເທດຈະເລີນຮຸ່ງເຮືອງນີ້ ຂ້າພະເຈົ້າຂໍເວົ້າແນວນີ້ ສຳລັບທ່ານຜູ້ອັນນ່າ ຝັນອັນຫວານໆ ຫຼືວ່າທ່ານຜູ້ອັນບໍ່ເບິ່ງເລິກເຂົ້າໄປໃນບັນຫາ ພວກທ່ານບໍ່ຮູ້ ຖ້າທ່ານເຂົ້າໄປຊິເບິ່ງແຕ່ເລື່ອງທາງດ້ານເສດຖະກິດ ວ່າຈີນຫັ້ນ ອັນເປັນປະເທດທີ່ວ່າມີຄວາມກ້າວໜ້າທາງດ້ານເສດຖະກິດ ເປັນມະຫາອຳນາດທາງດ້ານເສດຖະກິດໃນອັນດັບສອງ. ອັນນີ້ມັນບໍ່ເປັນເລື່ອງແປກ ເພາະວ່າຈີນນັ້ນເປັນປະເທດໃຫຍ່ 1.3 ຫຼືວ່າ 1.4 ຕື້ຄົນເນາະ, 1.4 ຕື້ຄົນ. ເຮົາຄິດເບິ່ງວ່າໃນ 1.4 ຕື້ຄົນນີ້ ຖ້າເຮົາເກັບເງິນຜູ້ລະ 1 ໂດລາ ມັນກໍ 1.4 ຕື້ແລ້ວ. ໝາຍວ່າເຂົາເຈົ້າມີພະລັງ ປະເທດໃຫຍ່ ເຂົາເຈົ້າມີພະລັງໃນການເງິນຄຳຫຼາຍ ສາມາດເຮັດນັ້ນເຮັດນີ້ໄດ້. ບໍ່ໝາຍຄວາມວ່າປະເທດເຂົາເຈົ້າເປັນປະເທດຈະເລີນ, ເພາະວ່າຕາມເງື່ອນໄຂຂອງສະຫະປະຊາຊາດ ປະເທດທີ່ຈະເປັນປະເທດທີ່ພັດທະນາແລ້ວ ປະສົບຜົນສຳເລັດແລ້ວ ຢ່າງທີ່ຮ້າຍທີ່ສຸດ ລາຍໄດ້ໃສ່ຫົວຄົນປີໜຶ່ງຕ້ອງ 30,000 ໂດລາຂຶ້ນເໜືອ ແລ້ວຕ້ອງບໍ່ມີຄົນທຸກຢູ່ໃນປະເທດ. ຈີນ ເຖິງວ່າຈະເສດຖະກິດຈະຢູ່ອັນດັບສອງຢູ່ໃນໂລກ ຍ້ອນມີເງິນຫຼາຍ ແຕ່ວ່າຈຳນວນຄົນທຸກຍັງປະມານ 100 ປາຍລ້ານຫາ 200 ລ້ານຄົນ ແລ້ວເງິນສະເລ່ຍໄລ່ໃສ່ຫົວຄົນ ລາຍໄດ້ປະຈຳປີກໍໄດ້ປະມານ 10,000 ໂດລາ, ໝາຍວ່າຊິຮອດ 30,000 ກໍຍັງອີກສາມເທື່ອຈັ່ງຊິຮອດ. ຍ້ອນແນວນັ້ນ ວ່າຊິໃຫ້ຈີນນີ້ພົ້ນອອກຈາກປະເທດທີ່ວ່າເປັນປະເທດພັດທະນາ ແລະ ກ້າວຂຶ້ນເປັນປະເທດອຸດສາຫະກຳທີ່ຈະເລີນຄືກັບປະເທດອື່ນເຂົາຫັ້ນ ມັນກໍຍັງໄກ. ແລະ ເຮົາມາເບິ່ງວ່າ ນັບແຕ່ການປ່ຽນແປງ ການປະຕິຮູບໃນປີ 1978 ຂອງເຕີງ ສຽວຜິງ ຈົນມາຮອດປັດຈຸບັນນີ້ ມັນກໍໄດ້ເກືອບ 40 ປີແລ້ວ. ແລ້ວກໍຂ້າພະເຈົ້າກໍຍັງວ່າເຫັນຈີນນີ້ກໍຍັງໄກຢູ່, ຍັງຊິເດີນອອກວິດຈາກອັນນ່າ ປະເທດທີ່ອັນນ່າ ກຳລັງພັດທະນານີ້ນະ ແລະ ຈະກ້າວເຂົ້າເປັນປະເທດຈະເລີນທາງດ້ານອຸດສາຫະກຳ ຫຼືວ່າປະເທດທີ່ວ່າຮ້ອງວ່າປະສົບຜົນສຳເລັດນີ້ ມາເບິ່ງຕົວຈິງມັນບໍ່ໄດ້ງ່າຍຄືທີ່ວ່າອັນຄົນທົ່ວໄປມອງແບບງ່າຍໆຄືແນວນັ້ນຫັ້ນ. ອັນນັ້ນເຮົາຕ້ອງເບິ່ງຄືແນວນັ້ນເນາະ, ບໍ່ໝາຍຄວາມວ່າເບິ່ງອັນນ່າ ອັນວ່າປະເທດໃຫຍ່ແລ້ວ ມີເງິນຫຼາຍແລ້ວວ່າຈະເປັນປະເທດຈະເລີນຮຸ່ງເຮືອງ, ມັນບໍ່ໝາຍຄວາມວ່າແນວນັ້ນ. ມັນໝາຍຄວາມວ່າຊີວິດການເປັນຢູ່ຂອງປະຊາຊົນຫັ້ນ ເຂົາໄລ່ຊີວິດການເປັນຢູ່ຂອງປະຊາຊົນກັບລາຍໄດ້ປະຈຳຫົວຂອງປະຊາຊົນ ມັນໄດ້ມາດຕະຖານກັບປະເທດພັດທະນາທີ່ວ່າເງິນ ອັນນ່າ ອັນປະເທດປະສົບຜົນສຳເລັດໃນການພັດທະນາໄດ້ບໍ່? ອັນນີ້ຂ້າພະເຈົ້າຄິດວ່າ ຖ້າວ່າປະເທດອື່ນ ຕົວຢ່າງວ່າເປັນຫຍັງ ບາງຄົນກໍຊິຖາມວ່າ ອັນເກົາຫຼີໃຕ້ ຫຼືວ່າໄຕ້ຫວັນ ພວກນີ້ເຂົາຄືວ່າເອົາແຕ່ເທົ່າໃດ 20-30 ປີໜຶ່ງ ເຂົາກໍກ້າວເຂົ້າໄປຮອດພຸ້ນແລ້ວ. ມັນຕ່າງກັນຍ້ອນວ່າປະເທດທີ່ເວົ້າມານີ້ ເຂົາເຈົ້າມີລະບົບປະຊາທິປະໄຕ. ຄັນເຂົາໃຊ້ລະບົບປະຊາທິປະໄຕທີ່ແທ້ຈິງແລ້ວ ການພັດທະນາຂອງເຂົາມັນໄປຖືກ. ຍ້ອນແນວນັ້ນ ເຂົາບໍ່ຕ້ອງການຮອດ 40 ປີ ເຂົາກໍປະສົບຜົນສຳເລັດ. ອັນນີ້ຂໍຍົກຕົວຢ່າງແນວນັ້ນເນາະ. ຂອບໃຈຫຼາຍໆ. ແລ້ວປະເທດລາວເດເຮົາຊັ້ນນະ ກໍມີຊ່ອງທາງບໍ່ທີ່ໄປຫາປະຊາທິປະໄຕໄດ້? ຂໍອະໄພເດີ ເຮືອງສັກຊິໄດ້ອອກໄປແລ້ວເນາະ ເພາະວ່າມີນັດເຂົາເຈົ້າ. ໂອເຄ ໂອເຄ. ຊັ້ນໂອກາດໜ້າເນາະ ຊັ້ນນະ. ເພາະວ່າ ເດີ ຂອບອົກຂອບໃຈເດີ ບຸນທອນເດີ. ໂອເຄ ຂອບໃຈ. ພົບກັນໃນໂອກາດໜ້າ. ຊັ້ນເຮົາມາລົມກັນຕໍ່ເນາະ. ຊັ້ນປະເທດລາວເດ້ຊັ້ນນະ ກໍຊິມີປະຊາທິປະໄຕນຳໝູ່ຢູ່ບໍ່? ຫຼືວ່າມີເງື່ອນໄຂ ມີຊ່ອງທາງຢູ່ບໍ່? ຫຼືວ່າພໍແລ້ວສ່ຳນີ້? ຫຼືວ່າທີ່ເພິ່ນປົກຄອງກັນຢູ່ນີ້ ປະຊາທິປະໄຕ ປະຊາຊົນ ປະຊາທິປະໄຕລວມສູນ ອັນນີ້ແມ່ນປະຊາທິປະໄຕຫຼືບໍ່? ຫຼືວ່າ ອັນນ່າ ເປັນກົນລວງຫຼອກອັນໃດໜຶ່ງຊື່ໆ ຫຼືວ່າແບບໃດ? ຕາມທັດສະນະຂອງທ່ານ. ກະຂ້າພະເຈົ້າວ່າ ໃຫ້ທ່ານສົມສັກລອງອະທິບາຍເບິ່ງດູ. ຂ້າພະເຈົ້າຂໍ ອັນນ່າ ພັກຜ່ອນໜ້ອຍໜຶ່ງ ກິນນ້ຳໜ້ອຍໜຶ່ງກ່ອນ. ຢູ່ຫັ້ນບໍ່ເນາະ ທ່ານສົມສັກ? ໂອ້ ຮັລໂຫຼ ຢູ່ ເອົາ ຂ້າພະເຈົ້າ ຢາກຍ່ອຍໃສ່ເນາະ ວ່າເປັນຈັ່ງໃດ. ກ່ອນອື່ນໝົດກໍຂໍສະບາຍດີທ່ານຜູ້ຟັງທຸກໆຄົນ. ສຳລັບເລື່ອງບັນຫາປະຊາທິປະໄຕ ກໍຄືທ່ານເຮືອງສັກໄດ້ອະທິບາຍໄປແລ້ວເນາະ. ບັດນີ້ຂ້າພະເຈົ້າຢາກມາເສີມຢູ່ບ່ອນວ່າ ມັນມີຄວາມຈຳເປັນບໍ່ຢູ່ລາວ ທີ່ວ່າຈະສ້າງປະຊາທິປະໄຕ ຫຼືວ່າຈະເອົາປະຊາທິປະໄຕແບບທຸກມື້ນີ້ທີ່ອັນມີຢູ່. ສະນັ້ນ ຂ້າພະເຈົ້າຄິດວ່າບັນຫານີ້ເຮົາຕ້ອງມາເບິ່ງໂຄງສ້າງຂອງສັງຄົມລາວໃນປັດຈຸບັນທີ່ພັກລັດນຳພາຢູ່ທຸກມື້ນີ້ ວ່າມັນມີບັນຫາຫຍັງແດ່ທີ່ເກີດຂຶ້ນຢູ່ໃນສັງຄົມລາວເຮົາທຸກມື້ນີ້. ບັນຫາທີໜຶ່ງ ກໍຄື ການທີ່ປະຊາຊົນບໍ່ມີສິດບໍ່ມີສຽງ. ບັນຫາທີສອງ ການສໍ້ລາດບັງຫຼວງ, ບັນຫາໄພສັງຄົມຕ່າງໆ ແລ້ວກໍບັນຫາຢາເສບຕິດ. ຄັນຊິເວົ້າແລ້ວ ບັນຫາເສດຖະກິດກໍມີບັນຫາທຸກຢ່າງ ເພາະວ່າອຳນາດມັນໄປລວມສູນຢູ່ກັບພັກລັດເທົ່ານັ້ນ ເພາະວ່າອຳນາດທີ່ແທ້ຈິງມັນບໍ່ໄດ້ມາຈາກປະຊາຊົນ ມັນມີແຕ່ພຽງຢູ່ໃນຄຳຂວັນຊື່ໆວ່າ ປະຊາທິປະໄຕປະຊາຊົນລາວ ແຕ່ທີ່ຈິງມັນອຳນາດທຸກຢ່າງມັນໄປລວມສູນຢູ່ກັບພັກລັດໝົດ. ດັ່ງນັ້ນມັນຈຶ່ງບັນຫາໃນສັງຄົມລາວເຮົາທຸກມື້ນີ້ ມັນຈຶ່ງບໍ່ໄປບໍ່ມາໃສ. ສ້າງປະເທດ ປົດປ່ອຍປະເທດມາໄດ້ 40 ກວ່າປີ ແຕ່ບັນຫາທຸກຢ່າງມັນບໍ່ມີຫຍັງດີຂຶ້ນ ໂດຍສະເພາະເຮົາເຫັນຢູ່ໃນເຟສບຸກ ຫຼືວ່າຢູ່ໃນອີ່ຫຍັງຕ່າງໆ ທີ່ເຂົາເຈົ້າເອົາມາແຊກັນ ເບິ່ງປະຊາຊົນຢູ່ບ້ານນອກ ຍັງບໍ່ມີຢູ່ມີກິນ ຍັງທຸກຍາກລຳບາກ ໂຮງຮ່ຳໂຮງຮຽນໃຫ້ເດັກນ້ອຍກໍຍັງບໍ່ມີ ແຕ່ມາເບິ່ງທາງພາກລັດ ຢູ່ທາງພາກັນສ້າງບ້ານຫຼັງໃຫຍ່ໆ ມີລົດຂີ່ຄັນງາມໆ. ຈັ່ງຊັ້ນ ຂ້າພະເຈົ້າຈຶ່ງຄິດວ່າມັນຈຳເປັນທີ່ສຸດທີ່ລາວເຮົາຕ້ອງສ້າງປະຊາທິປະໄຕ ເພາະວ່າບໍ່ມີລະບອບໃດທີ່ວ່າຈະດີໄປກວ່າຄຳວ່າລະບອບປະຊາທິປະໄຕ. ຖ້າມື້ໃດທີ່ວ່າບ້ານເຮົາຍັງບໍ່ມີລະບອບປະຊາທິປະໄຕ, ຈັ່ງຊັ້ນບັນຫາທຸກຢ່າງມັນກໍຈະດຳລົງຄົງຕົວໄປຕະຫຼອດ ແລະ ຍິ່ງຮ້າຍໄປກວ່ານັ້ນ ມັນອາດຈະ ບັນຫາຕ່າງໆ ຍິ່ງອາດຈະເພີ່ມທະວີຂຶ້ນທຸກໆມື້. ຈັ່ງຊັ້ນ ຂ້າພະເຈົ້າຄິດວ່າມັນຈຳເປັນທີ່ວ່າບ້ານເຮົາຕ້ອງປ່ຽນແປງໄປສູ່ລະບອບປະຊາທິປະໄຕ, ໃຫ້ປະຊາຊົນມີສ່ວນຮ່ວມການເລືອກເອົາຜູ້ນຳ, ໃຫ້ມີຫຼາຍພັກການເມືອງ. ສະນັ້ນ ຂ້າພະເຈົ້າຄິດວ່າມັນເຖິງເວລາແລ້ວທີ່ວ່າພວກເຮົາຕ້ອງພາກັນຕໍ່ສູ້ເອົາປະຊາທິປະໄຕກັບຄືນມາໃຫ້ປະຊາຊົນລາວໃຫ້ໄດ້. ແລ້ວກໍອີກບັນຫາໜຶ່ງທີ່ຂ້າພະເຈົ້າຢາກເວົ້ານີ້ກໍຄືວ່າ ມັນເລື່ອງວ່າປະເທດທີ່ວ່າມີປະຊາທິປະໄຕສົມບູນແບບແລ້ວນັ້ນ ມັນມີຂໍ້ດີຢູ່ໃສ? ມັນຂໍ້ດີອັນທີໜຶ່ງ ໂດຍສະເພາະແມ່ນປະເທດທີ່ວ່າມີປະຊາທິປະໄຕສົມບູນແບບ ຄືຢູ່ທາງສະຫະພາບຢູໂຣບ ຢູ່ອາເມລິກາບໍ ຈັ່ງຊີ້ ມັນດີຢູ່ບ່ອນວ່າປະຊາຊົນມີສ່ວນຮ່ວມ, ປະຊາຊົນມີສິດມີສຽງເລືອກຜູ້ນຳຂອງຕົນເອງ ແລ້ວກໍທຸກຢ່າງທີ່ປະຊາຊົນເສຍພາສີໄປ ມັນຈະກັບຄືນມາສູ່ປະຊາຊົນ, ມັນຈະມາໃນຮູບແບບຂອງ ທີ່ເຂົາຮ້ອງວ່າສະຫວັດດີການ ຄືເວລາເຈົ້າເປັນເຈັບ ເຈົ້າໄປເຂົ້າໂຮງໝໍ ບໍ່ຈຳເປັນຕ້ອງເສຍເງິນ ຫຼືວ່າເວລາເຈົ້າຕົກງານ ເຈົ້າກໍມີເງິນຕົກງານກິນ ຫຼືເຖິງອາຍຸກະສຽນແລ້ວ ເຈົ້າກໍມີເງິນເບ້ຍບຳນານໃຫ້ເຈົ້າກິນ. ສະນັ້ນ ສິ່ງນີ້ພາກລັດບໍ່ເຄີຍໄດ້ອະທິບາຍໃຫ້ປະຊາຊົນລາວເຮົາຮັບຮູ້ເລີຍວ່າ ມັນມີຜົນດີຢູ່ໃສ ວ່າຄຳວ່າປະເທດປະຊາທິປະໄຕ. ມີແຕ່ພາກລັດໄປຫາເອົາແຕ່ສິ່ງທີ່ມັນບໍ່ດີຂອງອັນປະເທດທີ່ມີອັນປະຊາທິປະໄຕນັ້ນມາສອນຄົນລາວເຮົາ, ແຕ່ສິ່ງທີ່ດີໆນັ້ນພາກລັດບໍ່ເຄີຍໄດ້ເອີ່ຍເຖິງ. ແລ້ວກໍສ່ວນຫຼາຍກໍມີແຕ່ໄປອ້າງໃສ່ແຕ່ວ່າປະເທດອ້ອມຂ້າງ ຄືສົມມຸດວ່າຄືປະເທດໄທຈັ່ງຊີ້ ພາກລັດບອກວ່າເປັນປະຊາທິປະໄຕ ແຕ່ເປັນຫຍັງມັນຄືມັນມີຄວາມວຸ່ນວາຍ ມີອັນນັ້ນ ແຕ່ພາກລັດບໍ່ເຄີຍໄດ້ບອກເລີຍວ່າປະເທດອ້ອມຂ້າງປະເທດເຮົານັ້ນ ມັນແມ່ນປະເທດທີ່ມີປະຊາທິປະໄຕແບບສົມບູນແບບບໍ່ ຫຼືວ່າບໍ່ສົມບູນແບບ ພາກລັດບໍ່ເຄີຍໄດ້ອະທິບາຍ. ຈັ່ງຊັ້ນ ຂ້າພະເຈົ້າຄິດວ່າ ໂຕນີ້ນີ້ ຂ້າພະເຈົ້າກໍບໍ່ຢາກວິຈານຫຼາຍເນາະ ເພາະວ່າມັນບໍ່ແມ່ນບັນຫາຂອງບ້ານເຮົາ. ໃຫ້ທຸກທ່ານເຂົ້າໄປຫາຂໍ້ມູນເອົາເອງວ່າມັນເປັນແນວໃດເນາະ ອັນນີ້ເນາະ. ຊັ້ນຂ້າພະເຈົ້າກໍມີເທົ່ານີ້ກ່ອນເນາະ ເອົາໃຫ້ຜູ້ອື່ນໄດ້ອອກຄຳຄິດຄຳເຫັນຕໍ່ໄປເນາະ. ອັນນີ້ ຂ້າພະເຈົ້າມີຄວາມຄິດຄວາມເຫັນຄືແນວນີ້ເນາະ. ບາງຄົນຈະຖາມວ່າ ສປປລ ນີ້ນະ ໝາຍວ່າສາທາລະນະລັດ ປະຊາທິປະໄຕ ປະຊາຊົນລາວນະ ຊື່ຢູ່ຫັ້ນກໍແມ່ນປະຊາທິປະໄຕແລ້ວ ມີປະຊາທິປະໄຕແລ້ວບໍ່? ບາງຄົນຈະຖາມ ຫຼືວ່າບໍ່ທັນມີເທື່ອ. ຂ້າພະເຈົ້າຢາກຂໍຕອບໂດຍກົງເລີຍວ່າ ປະເທດລາວປັດຈຸບັນນີ້ນະ ແມ່ນບໍ່ມີປະຊາທິປະໄຕ. ປະເທດລາວປັດຈຸບັນແມ່ນເປັນປະເທດພັກທິປະໄຕ ໝາຍຄວາມວ່າພັກມີອຳນາດ, ປະຊາຊົນເປັນຜູ້ທີ່ວ່າໄດ້ຮັບເຄາະຮ້າຍ. ພັກມີອຳນາດພຽງຜູ້ດຽວ ເພາະວ່າທຸກໆອັນຢູ່ໃນປະເທດຫັ້ນ ນັບແຕ່ເລື່ອງນ້ອຍໆ ຈົນຮອດເລື່ອງໃຫຍ່ສຸດ ບໍ່ວ່າສິດທິທາງດ້ານການເມືອງ, ສິດທິຫຍັງກໍຢ່າ, ແຕ່ຊີວິດການເປັນຢູ່ຫຍັງ ແມ່ນພັກເປັນຜູ້ຕັດສິນໝົດທຸກອັນເລີຍ. ຍ້ອນອັນນັ້ນ ປະເທດລາວເຮົາແມ່ນປະເທດທີ່ວ່າບໍ່ມີປະຊາທິປະໄຕ ແຕ່ວ່າມີພັກທິປະໄຕເນາະ. ອັນນີ້ຂ້າພະເຈົ້າຢາກເວົ້າຄືແນວນັ້ນ. ແລ້ວບັດນີ້ເພິ່ນວ່າ ເຮົາກໍມັກໄດ້ຍິນເລື້ອຍໆຢູ່ເມືອງລາວວ່າ ປະຊາທິປະໄຕລວມສູນ ປະຊາທິປະໄຕລວມສູນ ວ່າຊັ້ນ. ໝາຍວ່າເພິ່ນເອົາເຕົ້າໂຮມເອົາອຳນາດຂອງປະຊາຊົນມາລວມກັນຢູ່ຫັ້ນ ແລ້ວພັກຫັ້ນເປັນຜູ້ເອົາອຳນາດໂຕນີ້ນີ້ໄປໃຊ້ ວ່າຊັ້ນເນາະ. ແຕ່ຖ້າຕາມຄວາມເຂົ້າໃຈຂອງຂ້າພະເຈົ້ານີ້ ຖ້າວ່າລວມສູນ ປະຊາຊົນຫາກເອົາອຳນາດມາເຕົ້າໂຮມຢູ່ບ່ອນໃດບ່ອນໜຶ່ງ ແລ້ວໃຫ້ພັກຫັ້ນເອົາອຳນາດນັ້ນໄປ ແລ້ວຍາມໃດປະຊາຊົນໄດ້ເອົາອຳນາດໂຕນັ້ນມາເຕົ້າໂຮມໃຫ້ພັກ ແລ້ວພັກຈຶ່ງມີສິດເອົາໄປ. ປະຊາຊົນບໍ່ມີສິດໃນການເລືອກຕັ້ງຢ່າງເສລີ, ບໍ່ມີສິດສະເໝີພາບໃນການເລືອກຕັ້ງ, ການເລືອກຕັ້ງບໍ່ມີຄວາມຍຸຕິທຳ ແລ້ວອຳນາດປະຊາຊົນຈະເອົາໄປມອບໃຫ້ພັກໃນຍາມໃດ ເວລາໃດ? ອັນນີ້ກໍເປັນບັນຫາໜຶ່ງທີ່ວ່າ ປະຊາທິປະໄຕລວມສູນ ທີ່ວ່າຄັນວິເຄາະເຂົ້າໄປແລ້ວ ມັນກໍບໍ່ຖືກຄືເກົ່າ. ຖ້າຈະແປໃຫ້ມັນຖືກແທ້ໆ ປະຊາທິປະໄຕລວມສູນ ຄັນວ່າມັນບໍ່ມີປະຊາທິປະໄຕ ກໍໝາຍເຖິງວ່າກົງກັນຂ້າມເນາະ, ກົງກັນຂ້າມກັບປະຊາທິປະໄຕແມ່ນຫຍັງ? ກໍແມ່ນຜະເດັດການ. ໝາຍວ່າປະຊາທິປະໄຕລວມສູນກໍແມ່ນຜະເດັດການເນາະ. ອັນນີ້ຄັນເຂົ້າໃຈແບບໂລຈິກມັນຈະໄປແນວນັ້ນ. ອັນນີ້ ຂ້າພະເຈົ້າຢາກເວົ້າເລື່ອງປະຊາທິປະໄຕຢູ່ບ້ານເຮົາ ອັນນີ້ເນາະ. ແລ້ວສະເພາະເລື່ອງອື່ນຫັ້ນກໍ ຂ້າພະເຈົ້າກໍເຫັນດີນຳທ່ານສົມສັກທີ່ເວົ້າອອກໄປຫວ່າງໜຶ່ງຫັ້ນແຫຼະເນາະ. ແລ້ວທ່ານດວງປັນຍາເດ ທ່ານມີຄວາມຄິດຄວາມເຫັນແນວໃດໃນເລື່ອງນີ້? ເນາະ ຂ້າພະເຈົ້າຂໍປະກອບສ່ວນໜ້ອຍໜຶ່ງເນາະ ເລື່ອງກ່ຽວກັບເລື່ອງປະຊາທິປະໄຕລວມສູນ ທີ່ໄປທີ່ມາຂອງມັນ. ເທົ່າທີ່ສັງເກດການ ແລະ ເທົ່າທີ່ໄດ້ອ່ານໄດ້ຟັງຜ່ານມານີ້ ທີ່ຈິງແລ້ວຫັ້ນນະ ການປົກຄອງແບບພັກຄອມມູນິດນີ້ນະ ແມ່ນທີ່ມາຂອງມັນມາຈາກໃສ? ອັນນີ້ທ່ານຄົງຈະໄປອ່ານຢູ່ໃນປະຫວັດສາດ ກໍຄົງຈະຮູ້ເນາະ. ແລ້ວປະຊາທິປະໄຕລວມສູນນີ້ນະ ມັນມາຈາກໃສເນາະ? ມາກ ອັງເກລ ໄດ້ຂຽນເລື່ອງປະຊາທິປະໄຕມາ ແລ້ວການປົກຄອງແບບປະເທດທີ່ມີປະຊາທິປະໄຕແບບມາກ ອັງເກລນະ ໂດຍສະເພາະປະເທດສະວິສ ປະເທດເຢຍລະມັນ ດຽວນີ້ນີ້ນະ ແມ່ນປະສົບຜົນສຳເລັດ ແມ່ນປະຊາທິປະໄຕທີ່ແທ້ຈິງ ບໍ່ແມ່ນປະຊາທິປະໄຕລວມສູນ. ແລ້ວຜູ້ທີ່ໄປຜະລິດຄຳສັບວ່າປະຊາທິປະໄຕລວມສູນຜູ້ທຳອິດນີ້ແມ່ນທ່ານເລນິນເນາະ ວລາດີເມຍ ອິລິຊ ເລນິນ. ເພາະວ່າພວກນີ້ນີ້ ເຂົາເຈົ້າຫັ້ນນະກະຫາຍອຳນາດ ຂໍໂທດເນາະ ເພາະວ່າໄດ້ໃຊ້ຄຳສັບນີ້ ເພາະວ່າເລນິນນີ້ນະ ໃນທັດສະນະຂອງຂ້າພະເຈົ້າແລ້ວ ຫັ້ນແມ່ນເປັນຜູ້ທີ່ກະບົດລັດທິມາກ ອັງເກລ. ກະບົດບ່ອນໃດ? ມາກ ອັງເກລຂຽນສະໄໝກ່ອນນັ້ນແມ່ນເລື່ອງກຳມະບານ ຕົວຢ່າງ ກຳມະບານນີ້ຈະຕ້ອງແມ່ນເປັນຕົວແທນຂອງກຳມະກອນ. ກຳມະກອນນີ້ສະໄໝນັ້ນແມ່ນຕໍ່ສູ້ກັບນາຍທຶນເນາະ. ຊັ້ນເລນິນນີ້ເຮັດຈັ່ງໃດ? ກຳມະບານນີ້ກໍຕ້ອງມາຂຶ້ນກັບພັກ. ອັນນີ້ມັນຜິດພາດແລ້ວ ຜິດພາດກັບອັນນະ ຕົວແທນຂອງທິດສະດີມາກ ອັງເກລແລ້ວ. ຊັ້ນໝາຍຄວາມວ່າການທີ່ເອົາລັດຖະບານລາວໄປຊົມໃຊ້ຢູ່ໃນປະເທດລາວນັ້ນ ກໍແມ່ນເອົາທິດສະດີມາກ ເລນິນ ເພິ່ນວ່າເພິ່ນສະຫຼາດສ່ອງໃສ ມາດັດແປງໃຫ້ມັນຖືກຕາມສະພາບ. ໃນທີ່ສຸດແລ້ວ ບ່ອນໃດທີ່ເລນິນໄປປະກາດຕົນເອງເປັນປະເທດສັງຄົມນິຍົມຫັ້ນ ໝາຍຄວາມວ່າໃນທີ່ສຸດກໍພັງທະລາຍ ເພາະວ່າມັນບໍ່ຖືກຕ້ອງ ມັນບໍ່ຖືກຕາມຍຸກສະໄໝ ແລະ ມັນບໍ່ໄດ້ໃຫ້ປະຊາຊົນໄດ້ຮັບຊົມໃຊ້ຕາມທີ່ເພິ່ນປະກາດວ່າເພື່ອຊາດ ເພື່ອປະຊາຊົນທີ່ເພິ່ນເວົ້າມາຫັ້ນ. ໃນທີ່ສຸດແລ້ວແມ່ນການຫວງແຫນອຳນາດຊື່ໆ. ດັ່ງນັ້ນ ຂ້າພະເຈົ້າຈຶ່ງເຂົ້າວ່າເລນິນນີ້ເປັນຜູ້ທີ່ ອັນນາ ທໍລະຍົດລັດທິມາກເນາະ ອັງເກລ ສະໄໝນັ້ນ. ຊັ້ນລັດຖະບານລາວຊຸມື້ນີ້ກໍປະຕິບັດຢ່າງດຽວກັນເນາະ. ຄົນທຸກຄົນຫັ້ນນະ ຢູ່ໃນສັງຄົມລາວຫັ້ນນະ ຈະຕ້ອງໄດ້ຝຶກຝົນຕົວເອງໃຫ້ເປັນສະມາຊິກພັກ. ກ່ອນຊິເປັນສະມາຊິກພັກຕ້ອງເຂົ້າກຳມະບານ. ກ່ອນຈະເຂົ້າກຳມະບານຈະຕ້ອງເຂົ້າຊາວໜຸ່ມເປັນເຍົາວະຊົນ. ທີ່ຈິງແລ້ວກຳມະບານ ສຳລັບກຳມະບານຢູ່ປະເທດທີ່ມີປະຊາທິປະໄຕແລ້ວຫັ້ນ ເປັນອົງການຈັດຕັ້ງຂອງກຳມະກອນທີ່ບໍ່ຂຶ້ນກັບພັກ. ໝາຍຄວາມວ່າເຂົາເຈົ້າສາມາດຮຽກຮ້ອງເອົາສິດທິຂອງເຂົາເຈົ້າ, ມີກົດໝາຍຄຸ້ມຄອງເຂົາເຈົ້າ. ແຕ່ວ່າບ້ານເຮົາ ປະເທດລາວ ສຳພັດວ່າພາກັນໄປຝຶກຝົນຕົວເອງເຂົ້າເປັນກຳມະບານ ແລ້ວຈຶ່ງເຂົ້າໄປເປັນພັກ. ອັນນີ້ເຮັດໃຫ້ເຫັນວ່າມັນຜິດພາດ ແລ້ວໝາຍຄວາມວ່າຍ້ອນເລນິນກະຫາຍ ຍ້ອນກະຫາຍອຳນາດ ຈຶ່ງຄ່ອຍປະກາດຕົນເອງ ແລ້ວໄປຍຶດກັບອຳນາດຢູ່ປະເທດຕາເວັນອອກນັ້ນ ຫຼືວ່າປະເທດອັນນາ ຣັດເຊຍສະໄໝກ່ອນເນາະ ຄືຍຶດອຳນາດຈາກເຈົ້າຊາ ແລ້ວຂະຫຍາຍອຳນາດແນວຄິດຂອງມາກ ອັງເກລນີ້ ໂດຍມາເປັນລັດທິມາກ ເລນິນ ທີ່ເພິ່ນເວົ້າກັນມາຫັ້ນ. ຊັ້ນໝາຍຄວາມວ່າອັນນີ້ແມ່ນເຮັດໃຫ້ອັນນາ ປະຫວັດສາດມັນເຈັບຊ້ຳ ບວບຊ້ຳທີ່ສຸດ ແລ້ວຍັງຄົງຄ້າງຢູ່ບັນຫຼາຍໆປະເທດ ສີ່ຫ້າປະເທດທີ່ມີຢູ່ ທີ່ປະຕິບັດຕາມລັດທິມາກ ເລນິນນີ້ ກໍມີປະເທດລາວ ຫວຽດນາມເນາະ. ສຳລັບຈີນກໍຍັງແມ່ນລັດທິເໝົາ ກໍມັນກໍໄປທາງຂ້າງແລ້ວ. ຊັ້ນມັນ ຈີນນີ້ກໍຍັງເອົາເສດຖະກິດຕະຫຼາດມາຕັ້ງແຕ່ໃດມາ. ອັນນີ້ມັນກໍຍັງຕ່າງກັບລັດທິມາກ ເລນິນ. ຊັ້ນໝາຍຄວາມວ່າບັນຫາຂອງມັນກໍຈະແຈ້ງຈັ່ງຊັ້ນ. ສຳລັບປະເທດລາວນັ້ນ ຢາກໃຫ້ປະເທດລາວຈະເລີນນີ້ ເຮົາຈຳເປັນຈະຕ້ອງໄດ້ອອກຈາກທິດສະດີໂຕນີ້ ໂດຍມາພັດທະນາເປັນປະເທດທີ່ປະຊາທິປະໄຕ ໂດຍແມ່ນປະຊາຊົນຕ້ອງເປັນໃຫຍ່ຢູ່ໃນແຜ່ນດິນ. ເມື່ອໃດປະຊາຊົນບໍ່ເປັນໃຫຍ່ໃນແຜ່ນດິນແລ້ວ ອຳນາດທັງໝົດຈະໄປຂຶ້ນກັບພັກ. ຄັນໄປຂຶ້ນກັບພັກແລ້ວ ແມ່ນພັກຢາກຈະສັ່ງແນວໃດກໍໄດ້ ຢາກເຮັດແນວໃດກໍໄດ້. ຍາມດີກໍຍ້ອງກັນຖ້ວມຟ້າຖ້ວມດິນ, ຍາມຮ້າຍ ຫຼືວ່າສິ່ງທີ່ໃດເຮັດບໍ່ໄດ້ກໍປົກໆບັງໆກັນໄປ ຫຼືຊອກຫາວິທີປົກປ້ອງ. ອັນນີ້ນີ້ເຮັດໃຫ້ອັນນາ ສັງຄົມລາວມັນບໍ່ໄປບໍ່ມາ. ຄືທ່ານສົມສັກກໍເຄີຍເວົ້າມາເລື່ອງສະຫວັດດີການ. ທີ່ຈິງແລ້ວປະເທດລາວຊຸມື້ນີ້ ຄົນທີ່ໄດ້ເງິນອັນບຳນານມີແຕ່ຂ້າລາຊະການ ຈຳນວນເທົ່າໃດເປີເຊັນຂອງພົນລະເມືອງ? ສຳລັບປະຊາຊົນທົ່ວໄປເດລະ ກິນຫຍັງຢູ່ຫຍັງ ບັດເຖົ້າມາບັດແກ່ມາ ບັດເງິນພາສີໄປເກັບນຳເຂົາເຈົ້າ. ຂອງເຮົາໂຮງຮຽນບໍ່ໄດ້ຮັບການພັດທະນາ. ອັນນີ້ລະຈຶ່ງວ່າບໍ່ແມ່ນເຮົາ ພວກເຮົາ ພວກຂ້າພະເຈົ້າ ພວກໄທເຮົານີ້ໃສ່ຮ້າຍປ້າຍສີຢ່າງໃດ. ໃນມຸມມອງຂອງພວກເຮົາ ໃນມຸມມອງອື່ນ ສາມາດເຫັນວ່າ ໂອ້ ຄັນທີ່ປະຕິບັດກັນໄປຈັ່ງຊີ້ນີ້ ມັນບໍ່ມີຄວາມສະເໝີພາບຢູ່ໃນສັງຄົມ. ຄັນເມື່ອບໍ່ໄດ້ມີຄວາມສະເໝີພາບໃນສັງຄົມແລ້ວ ຈຳຕ້ອງໄດ້ມີກຸ່ມໃດກຸ່ມໜຶ່ງ ຄົນລາວຢູ່ພາຍໃນພາຍນອກ ຫຼືທຸກພາກສ່ວນນັ້ນ ໄດ້ອອກມາສະແດງຄວາມຄິດຄວາມເຫັນອອກມາ. ອັນນີ້ແມ່ນ ມັນກໍປະຕິບັດຢູ່ໃນລັດທິ ຫຼືວ່າຢູ່ໃນກົດບັດສະຫະປະຊາຊາດ ຄືສິດທິຂອງຄົນເນາະ. ບາງຄັ້ງອັນໃດຄິດວ່າ ຂ້າພະເຈົ້າຄິດວ່າໃນຕໍ່ໜ້າ ພວກເຮົາຈະເອົາເທມາເລື່ອງສິດທິຂອງມະນຸດມາສົນທະນາກັນເນາະ. ເລື່ອງປະຊາທິປະໄຕ ຊັ້ນຢູ່ບ້ານເຮົາຊຸມື້ນີ້ນີ້ ພາສາລາວເຂົາວ່າເປີະ ບໍ່ມີ. ສະນັ້ນແມ່ນພວກເຮົາຈະຕ້ອງໄດ້ຄົ້ນຄິດນຳກັນ. ຂໍໃຫ້ທຸກໆທ່ານ ສະມາຊິກພັກໂດຍສະເພາະ ໄດ້ຄົ້ນຄິດເບິ່ງວ່າຕົນເອງເຮັດຫຍັງເພື່ອໃຜ ແລະ ຕົນເອງໄດ້ຕົກເປັນເຫຍື່ອຂອງກຸ່ມຄົນໃດໜຶ່ງບໍ່? ຕົນເອງໄດ້ເປັນເຄື່ອງມືຮັບໃຊ້ໃຫ້ແກ່ພວກໃດພວກໜຶ່ງບໍ່? ຫຼືວ່າຕົນເອງໄດ້ເພື່ອຊາດເພື່ອປະຊາຊົນອີ່ຫຼີແລ້ວເນາະ. ຂ້າພະເຈົ້າເຄີຍໄດ້ຍິນຄຳສັບທີ່ວ່າ ເພື່ອເອົາແຕ່ເພິ່ນວ່າ. ຄັນວ່າເອົາແຕ່ເພິ່ນວ່າແລ້ວ ພວກທ່ານແມ່ນໃຜລະ? ແມ່ນບໍລິສຸດຮັບໃຊ້ບໍ່? ອັນນີ້ກໍຢາກໃຫ້ຄິດຄືກັນເນາະ. ອັນນີ້ແມ່ນໂດຍສະເພາະສະມາຊິກພັກຫັ້ນແຫຼະ. ສະມາຊິກພັກຈຳນວນຫຼວງຫຼາຍນີ້ກໍບໍ່ເຂົ້າໃຈວ່າຕົນເອງແມ່ນໃຜ. ກໍເຫັນໝູ່ເຂົ້າພັກ ເຂົ້ານຳໝູ່ໄປຈັ່ງຊັ້ນ. ແລ້ວເພື່ອວ່າຫຍັງ? ເພື່ອວ່າໃຫ້ໄດ້ມີໂອກາດໄດ້ຊົມໃຊ້ອິດທິພົນ ຫຼືບາລະມີຂອງພັກຫັ້ນມາ. ແລ້ວກ່ອນຈະໄດ້ເຂົ້າພັກ ຈະຕ້ອງໄດ້ກາຍເປັນຄົນຮູ້ຜູ້ດີ ກາຍເປັນທາດຮັບໃຊ້ສາກ່ອນ. ອັນນີ້ນີ້ແມ່ນພວກທ່ານຫັ້ນບໍ່ໄດ້ປະຕິບັດຕາມຄວາມຮູ້ສຶກທີ່ແທ້ຈິງຂອງຕົວເອງເນາະ. ອັນນັ້ນຂ້າພະເຈົ້າຄິດວ່າຈັ່ງຊັ້ນແຫຼະ. ແລະ ສຳລັບປະຊາຊົນລາວຊິຮູ້ເລື່ອງນີ້ບໍ່? ບໍ່ຮູ້ ເພາະວ່າຖືກປິດຫູບັງຕາ. ແລ້ວສຳລັບຜູ້ທີ່ຈະມີຄວາມຮັບຮູ້ໃນເລື່ອງນີ້ນີ້ແມ່ນປັນຍາຊົນ, ລະດັບປັນຍາຊົນທຸກໆຄົນ ທຸກໆທ່ານ, ໂດຍສະເພາະຄົນໄວລຸ້ນລຸ້ນໃໝ່ ຈຳເປັນຈະຕ້ອງໄດ້ສົນໃຈເລື່ອງປະຊາທິປະໄຕ, ສົນໃຈນຳການປົກຄອງ, ສົນໃຈນຳຄວາມກ້າວໜ້າເນາະ. ບ້ານເຮົາ ປະເທດລາວນີ້ ການປົກຄອງຜິດພາດແລ້ວ ຈຶ່ງເຮັດໃຫ້ມັນຜິດພາດໄປຫຼາຍໆຢ່າງ. ອັນນີ້ຂ້າພະເຈົ້າຂໍເວົ້າອອກມາຢາກເປີດແປນຈັ່ງຊັ້ນແຫຼະ. ແລ້ວຄິດວ່າ ຖ້າຫາກວ່າພວກເຮົາມີຄວາມພະຍາຍາມ, ແນ່ນອນວ່າບ້ານເຮົາກໍຈະຕ້ອງມີຄວາມສາມາດຈະເລີນກ້າວໜ້າຄືປະເທດອື່ນ. ປະເທດລາວມີຊັບໃນດິນສິນໃນນ້ຳ, ມີຄວາມອຸດົມສົມບູນ, ປະຊາຊົນຫັ້ນມີຄວາມຂະຫຍັນໝັ່ນພຽນ. ຊັ້ນແນ່ນອນປະເທດລາວນີ້ບໍ່ນ້ອຍໜ້າຊາດອື່ນ, ຄົນລາວສະຫຼາດບໍ່ອຶດ. ຊັ້ນຂໍໃຫ້ຄົນລາວນັ້ນຈົ່ງຊົມໃຊ້ຄວາມສາມາດຂອງຕົນເອງທີ່ມີ. ຂໍໃຫ້ຄົນລາວນັ້ນເຊື່ອໝັ້ນຄົນລາວ, ແລ້ວຄົນລາວບໍ່ເປັນສັດຕູກັນ. ສິ່ງນັ້ນແຫຼະ ສິ່ງທີ່ຂ້າພະເຈົ້າຮຽກຮ້ອງມາຍັງໃນລາຍການນີ້ເນາະ. ທ່ານ ພົນສະຫວັດ ຄິດວ່າຈັ່ງໃດ? ຈະດຳເນີນລາຍການຕໍ່ໄປບໍ່ ຫຼືວ່າເຖິງສົມມາພາຄວນແລ້ວບໍ່? ຂໍຂອບອົກຂອບໃຈນຳທ່ານຫຼວງປັນຍາເນາະ. ຄັນຊິເວົ້າແລ້ວ ຜ່ານການສົນທະນາຂອງພວກເຮົາມາໄດ້ປະມານຊົ່ວໂມງໜຶ່ງ ເຮົາກໍສາມາດແນມເຫັນວ່າ ທາງອອກທີ່ດີທີ່ສຸດສຳລັບປະເທດຂອງພວກເຮົາ ລະແມ່ນເຮົາຕ້ອງນຳເອົາປະຊາທິປະໄຕທີ່ແທ້ຈິງນັ້ນເຂົ້າໄປໃສ່ບ້ານເຮົາ ເຮັດແນວໃດເພື່ອວ່າໃຫ້ຄົນລາວເຮົາມີສິດສະເໝີພາບເທົ່າທຽມກັບຄົນຊາດອື່ນເຂົາ ໃຫ້ເຮົາມີຄວາມສົມບູນທຸກໆ ທຽວພັນກັບຊາດອື່ນເຂົາ ແລ້ວກໍໃຫ້ປະເທດຊາດເຮົາກໍຈະເລີນຮຸ່ງເຮືອງ ປະເທດຊາດອື່ນເຂົາ ແລ້ວເຮົາກໍຕ້ອງມີແຕ່ທາງດຽວ. ສະເພາະຕາມທີ່ເຮົາສົນທະນາມານີ້ ທາງອອກ ຂ້າພະເຈົ້າຄິດວ່າ ຖ້າວ່າຕາບໃດເຮົາບໍ່ນຳເອົາເສັ້ນທາງທີ່ວ່າຖືກຕ້ອງນີ້ເຂົ້າໄປສູ່ບ້ານເຮົາແລ້ວ ເມືອງລາວເຮົາກໍຈະຕ່ຳຕ້ອຍນ້ອຍໜ້າຢູ່ຈັ່ງຊີ້ແຫຼະໄປ. ເຮົາກໍຈະແນມເຫັນໄດ້ວ່າ ຫຼັງຈາກ 40 ປີຜ່ານມາ ກໍບໍ່ເຫັນວ່າເມືອງລາວເຮົາຊິຫຼຸດພົ້ນອອກຈາກປະເທດດ້ອຍພັດທະນາ. ເຖິງວ່າຈະພະຍາຍາມໃນໄລຍະຫຼັງນີ້ຂຸດຄົ້ນເອົາບໍ່ແຮ່ ເອົາຊັບສົມບັດ ເອົາທັງໝົດໄປຈຳນຳ ໄປຂາຍ ໄປແລກປ່ຽນ ແຕ່ກໍບໍ່ສາມາດຍົກລະດັບຊີວິດການເປັນຢູ່ ຫຼືວ່າຄວາມຮູ້ ຄວາມຈະເລີນຂອງປະຊາຊົນເຮົາ ກໍຄືຂອງບ້ານເຮົາຂຶ້ນສູ່ລະດັບທີ່ວ່າວິດອອກຈາກປະເທດດ້ອຍພັດທະນາໄດ້. ອັນນີ້ຂ້າພະເຈົ້າເຫັນວ່າມັນເປັນທາງທີ່ວ່າພວກເຮົາບໍ່ມີທາງເລືອກທາງອື່ນ. ອັນນີ້ຂ້າພະເຈົ້າຢາກຂໍສະຫຼຸບຄືແນວນັ້ນເນາະ. ແລ້ວມາຮອດນີ້ກໍຖືວ່າເວລາຂອງພວກເຮົາກໍສົມມາພໍຄວນ. ທາງທີມງານຂອງພວກເຮົານີ້ກໍຂໍຂອບອົກຂອບໃຈນຳບັນດາທ່ານທີ່ວ່າ ທ່ານຜູ້ຊົມທີ່ພະຍາຍາມ ເບິ່ງລາຍການຂອງພວກເຮົາ. ແຕ່ຊຸດຕໍ່ໄປ ທາງທີມງານຂອງພວກເຮົາຈະນຳເອົາປະເດັນດັ່ງຕໍ່ໄປນີ້ມາສະເໜີທ່ານ ຄື ກະແສຂອງປະຊາທິປະໄຕ ແລະ ເງື່ອນໄຂທີ່ຈະໃຫ້ມີປະຊາທິປະໄຕເນາະ. ອັນນີ້ໃນຊຸດຕໍ່ໄປ ຖ້າທ່ານໃດສົນໃຈກໍມາສົນທະນານຳພວກເຮົາ. ເອົາ ທ່ານດວງປັນຍາມີຫຍັງບໍ່ມອບໃຫ້ທ່ານຜູ້ຊົມເຮົາພໍເລັກໆນ້ອຍໆ? ໂອເຄເນາະ ຊັ້ນໃນບັ້ນທ້າຍນີ້ ຂ້າພະເຈົ້າຂໍມອບຄຳຄົມໜ້ອຍໜຶ່ງໄວ້ໃຫ້ບັນດາທ່ານ ແລ້ວອາດຈະແມ່ນໃນຄັ້ງສຸດທ້າຍນັ້ນ ທ່ານພູນສະຫວັດເພິ່ນຈະເປີດເພງໜຶ່ງສູ່ຟັງວ່າຊັ້ນ. ແຕ່ຄຳຄົມທີ່ຂ້າພະເຈົ້າທີ່ຂຽນມານີ້ມີດັ່ງນີ້: ປະຊາທິປະໄຕຫາກໄດ້ມາ ປະຊາມີສຸກ ທຸກຄົນມີສິດ ປາກກໍໄດ້ ໄອກະດັງ. ປະເທດຊາດເປັນຂອງທຸກຄົນ ປະຊາຊົນຈະຕ້ອງເປັນໃຫຍ່ ກວດກາໄດ້ໜ້າທີ່ຜູ້ນຳ. ຄົນດີຜູ້ນຳດີຮັກສາໄວ້ ຜູ້ນຳຈັ່ງໃຫ້ ໃຫ້ປັນຍາອອກໄປສານາແຜ່ນດິນ. ທຳດີຄົນດີ ໃຫ້ຝາກກາຍ ແລະ ໃຈໃຫ້ສົດສວຍ. ຄົນຊົ່ວ ຄົນປ້ອຍດ່າ ຄົນດ່າປ້ອຍ ຜູ້ນຳຂ້ອຍຈອງເວນແທ້ໃດ. ອັນນີ້ແມ່ນຄຳຄົມເລັກນ້ອຍເນາະ ທີ່ຂ້າພະເຈົ້າຂຽນໄລຍະສັ້ນໆ ມາມອບໃຫ້ແກ່ທ່ານ. ຊັ້ນຂໍໃຫ້ທ່ານເຮືອງສັກມອບສຽງເພງ ເພງເມືອງເຈນີວາສວຍງາມໃຫ້ແດ່ບັນດາທ່ານ. ອັນນີ້ແມ່ນເປັນຕົວແທນໃຫ້ແກ່ຂະບວນການປະຊາທິປະໄຕທີ່ຮຽກຮ້ອງປະຊາທິປະໄຕຢູ່ເມືອງເຈນີວາ ໃນວັນທີ 20 ເດືອນມົກກະລາ ປີ 2015 ແລ້ວກໍຂໍອຳລາພາຈາກບັນດາທ່ານໄປເນາະ. ຊັ້ນຂໍເຊີນທ່ານພູນສະຫວັດ. ແລ້ວກະທ້າຍນີ້ທາງຂ້າພະເຈົ້າກໍຂໍອວຍພອນໃຫ້ທ່ານຜູ້ຊົມທຸກໆທ່ານ ຈົ່ງປະສົບແຕ່ຄວາມສຸກ ຄວາມໂຊກດີໃນຊີວິດ. ຫຼັງຈາກຟັງເພງນີ້ແລ້ວກໍ ພວກເຮົາກໍອຳລາພາຈາກກັນໄປເນາະ. ເອົາ ໂຊກດີ. ນັບຮູ້ວ່າເປັນການດີ ແຕ່ຄວາມເຫດຮ້າຍນັ້ນຢ່າໄດ້ມີ ເປັນທາງດີທີ່ເຮົາເດີນຕາມ. ສຽງປະທ້ວງດັງກ້ອງສົ່ງມາ ປະທານສະພາເພິ່ນກໍງຽງຫູຟັງ ຄົນລາວເຮົາເລີ່ມມີຄວາມຫວັງ ກ້າວຂຶ້ນໄປຢ່າງບໍ່ຢຸດຢັ້ງ ມີພະລັງທັງກາຍທັງໃຈ. ຜູ້ຕາງໜ້າເຂົ້າໃນສະພາ ຊີ້ແຈງບັນຫາຄ້າມະນຸດໃນລາວ ສົມບັດ ສົມພອນ ໃຫ້ສືບໃຫ້ທ້າວ ສົມບັດ ສົມພອນ ໃຫ້ຖືກໃຫ້ທ້າວ ໃຫ້ຜູ້ນຳລາວເປີດໂປງຄວາມຈິງ ໃຫ້ຜູ້ນຳລາວເວົ້າຈິງທຳຈິງ.